ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ແມ່ນປະລິນິບພານນານແລ້ວ. ພະອົງນັ້ນ ຕົວແຫ່ງຂ້າພະເຈົ້າຂໍນອບນ້ອມແດ່ພະທຳ, ຂໍນອບນ້ອມແດ່ພະອະລິຍະສົງ ຜູ້ຊົງສິນທັງຫຼາຍ. ຂໍກາບຖວາຍຄວາມເຄົາລົບແດ່ພະມະຫາເຖລານຸເຖລະ ເພື່ອນສາທະມິກທຸກຮູບດ້ວຍຄວາມເຄົາລົບຢ່າງສູງຍິ່ງ. ຈະເລີນພອນ ສິລິສະຫວັດພິພັດທະນາມົງຄົນ, ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສແຫ່ງຈິດແຫ່ງໃຈ ແຫ່ງສີນແຫ່ງທຳ ຈົ່ງບັງເກີດມີແກ່ອຸບາສົກອຸບາສິກາ ຜູ້ທີ່ມາຟັງທຳທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ. ໃນໂອກາດນີ້ ເຮົາວາງມືລົງກໍໄດ້ ນັ່ງຟັງດ້ວຍຄວາມເຄົາລົບ, ບໍ່ນົບກໍໄດ້ ມັນຊິເມື່ອຍ. ແຕ່ຄືຊິບໍ່ເທດຫຼາຍດອກ ເບິ່ງໂມງກ່ອນ. ຕອນນີ້ກໍບ່າຍໂມງ 12 ນາທີ. ອັນນີ້ກໍເປັນວັນສຸດທ້າຍຂອງງານທຳມະສັນຈອນ ສຳລັບໃນເມືອງຈຳພອນ, ເມືອງຈຳພອນນີ້ສີ່ຈຸດ, ເມືອງໄຊພູທອງກໍສີ່ ແລ້ວກໍຢູ່ທາງເຊໂປນສອງ ໃຫ້ໄປເທດມາ. ແຕ່ກໍເມືອງພີນກໍຍັງບໍ່ໄດ້ຈັດນະ, ເມືອງຊົນ ກໍພໍດີຊິຫໍ່ເຂົ້າຮອບທີສອງ. ເຮົາກະ ມື້ນີ້ກໍຊິໄດ້ນ້ອມນຳເອົາທຳມະໃນເລື່ອງທາງນຳມາເຊິ່ງບຸນ, ເອົາເລື່ອງຫົນທາງນຳມາເຊິ່ງບຸນ 10 ຢ່າງ ມາເລົ່າມາເວົ້າສູ່ຟັງ. ຖ້າເວົ້າໂດຍຫຍໍ້ກໍສາມຢ່າງ, ແຕ່ຖ້າເວົ້າໂດຍລະອຽດກໍ 10 ຢ່າງ. ຈິງໆແລ້ວ ພວກເຮົາຄວນຈະທຳຄວາມເຂົ້າໃຈໃຫ້ມັນຖືກຕ້ອງທຸກຢ່າງຫັ້ນແຫຼະ, ເພາະວ່າສາສະໜາພຸດເປັນສາສະໜາແຫ່ງຄຳສອນ, ແຫ່ງປັນຍາ, ແຫ່ງການປະພຶດປະຕິບັດນະ. ແຕ່ວ່າພວກເຮົາຖືເບົາ ຖືເບົາ ບໍ່ຄ່ອຍສຶກສາໃຫ້ເຂົ້າໃຈຫັ້ນເດ້, ຈັ່ງນຳໄປສູ່ການປະຕິບັດ ມັນຈັ່ງໄດ້ຮັບຜົນທຸກຢ່າງຫັ້ນແຫຼະ. ຖ້າເຮົາມາທຳຄວາມເຂົ້າໃຈໃຫ້ມັນຖືກ ເຮົາຈັ່ງລົງມືປະຕິບັດ ມັນກໍບັນລຸເປົ້າໝາຍໄດ້. ສ່ວນຫຼາຍເຮົາເຮັດບໍ່ຄ່ອຍຖືກ ເຮັດເສັດສືບກັນມາຊື່ໆ ແມ່ໃຫຍ່. ແມ້ກະທັ່ງເລື່ອງເຮັດບຸນ ເຮັດຕາມຄວາມເຂົ້າໃຈຂອງເຮົາ ຕາມຄວາມຖືກໃຈວ່າຊັ້ນເຖາະ, ເຄີຍເຮັດສືບກັນມາ ຫຼືວ່າເວົ້າຄຳໜຶ່ງເພິ່ນເອີ້ນວ່າເປັນຮີດຄອງປະເພນີ ເຮັດສືບກັນ ກໍເຮັດຢູ່ຫັ້ນແຫຼະ. ແຕ່ວ່າມັນບໍ່ຖືກຕາມຫຼັກຄຳສອນ, ບໍ່ຖືກຕາມຫຼັກການ, ຫຼັກວິຊາການ, ເຮົາກະບັນລຸເປົ້າໝາຍບໍ່ໄດ້. ເພາະວ່າພຸດທະສາສະໜານີ້ ພະພຸດທະເຈົ້າເພິ່ນສອນໄວ້ລະອຽດເດ້. ສອນທຸກຢ່າງຫັ້ນແຫຼະປະ, ທຸກການກະທຳ ທຸກຢ່າງເພິ່ນສອນໄວ້ ເປັນລະບົບ ຕາມສົມຄວນແກ່ທຳ. ເພາະວ່າຖ້າຄາລະວາດ ເພິ່ນກໍມີທຳອີກສຳລັບຄາລະວາດເນາະ ຄືຄີຫິປະຕິບັດ ຄືຂໍ້ປະຕິບັດຂອງໂຍມ ກໍມີອີກ. ທີນີ້ທາງດ້ານບັນພະຊິດ ທາງດ້ານນັກບວດ ເພິ່ນກໍມີກອບຂອງພະທຳວິໄນໄວ້ໃຫ້ອີກ ໃຫ້ປະຕິບັດຫັ້ນນະ ເຂົ້າໃຈບໍ່? ຖ້າຫາກວ່າເຮົາປະພຶດຕາມຫັ້ນນະ ຕາມຄຳສອນຂອງເພິ່ນ ມັນສະບາຍເດ້ ມັນບໍ່ໄດ້ຍາກ. ແຕ່ວ່າພວກເຮົາບໍ່ເຮັດຕາມຄຳສອນ ເຮັດຕາມປະເພນີຂອງພວກເຮົາເອງ ຕາມຄວາມຄິດ ຄວາມຕ້ອງການຂອງເຮົາເອງ ມັນກໍເລີຍຫຍຸ້ງຍາກພະລຸງພະລັງເລີຍ. ເພາະສະນັ້ນ ຄວນຈະສຶກສາໃຫ້ເຂົ້າໃຈ ຊິເຮັດຫຍັງກໍແລ້ວແຕ່ ໃຫ້ສຶກສາໃນເລື່ອງນັ້ນ ໃຫ້ມັນລະອຽດຖີ່ຖ້ວນ ໃຫ້ເຂົ້າໃຈທີ່ຊັດເຈນ ແລ້ວຈັ່ງຄ່ອຍລົງມືກະທຳ. ເຮົາຈັ່ງຊິບັນລຸເປົ້າໝາຍ ແລະກໍປະຢັດເວລາອີກ ບໍ່ຫຍຸ້ງບໍ່ຍາກ. ເອົາ ຢ່າງເຊັ່ນ ຍົກຕົວຢ່າງ ເຮົາຊິເຮັດບຸນຈັ່ງຊີ້ນະ ເຮົາຄວນຈະສຶກສາໃຫ້ລະອຽດເດ້ ໃຫ້ເຂົ້າໃຈຊັດເຈນຫັ້ນເດ້. ຢ່າງເຊັ່ນ ຕັ້ງຄຳຖາມຂຶ້ນມາກໍໄດ້ ບຸນຄືຫຍັງ? ນີ້ຕັ້ງຄຳຖາມຂຶ້ນມາ ເຊິ່ງທຳມະເພິ່ນເອີ້ນວ່າຕັ້ງກະທູ້ ເຫັນບໍ່? ຕັ້ງກະທູ້ ເຊິ່ງໃນພາສາໂລກໆເຮົາ ເຮົາຊິເຮັດຫັດແຕ່ງເນາະ ເຮົາກໍຕ້ອງຕັ້ງບັນຫາແຫຼະ ແມ່ນແຕ່ວ່າ ເຫັນບໍ່? ຕັ້ງບັນຫາຂຶ້ນມາຫັ້ນນະ ວ່າບຸນຄືຫຍັງ? ຫຼັງຈາກຕັ້ງບັນຫາແລ້ວເຮັດຈັ່ງໃດບັດນີ້? ຮະ? ແກ້ໄຂເນາະ ຫຼືວ່າຕັ້ງຫົວຂໍ້ ຕັ້ງເລື່ອງ ແລ້ວກໍເດີນເລື່ອງ ແມ່ນແຕ່ວ່າ ອະທິບາຍຫັ້ນ ຂະຫຍາຍໃຈຄວາມ. ຫຼັງຈາກຫັ້ນເດ້ ກໍສະຫຼຸບເລື່ອງ ແມ່ນແຕ່ວ່າ ແຮະ ທາງໂລກເຂົາກໍສອນກັນຢູ່. ຢ່າງເຊັ່ນ ເຮົາຕັ້ງບັນຫາຂຶ້ນວ່າ ບຸນຄືຫຍັງ? ຄັນບໍ່ຮູ້ວ່າບຸນຄືຫຍັງ ແລ້ວຊິໄປເຮັດແນວໃດລະບາດນີ້? ເຮັດມັນກໍບໍ່ຖືກ ແລ້ວມັນຈະວ່າໄປຖືກແຕ່ບາບ ພວກທີ່ເຮົາເຮັດນະ ເພາະມັນບໍ່ເຂົ້າໃຈບຸນເດ້ ແມ່ນບໍ່? ຢ່າງເຊັ່ນ ເອົ້າ ຕຽມເຫຼົ້າເດີ ຕຽມແນວຢູ່ແນວກິນ ຂ້າງົວຂ້າຄວາຍ ຮະ ຕຽມມະຫໍລະສົບຄົບງັນເດີ ເຮົາຄິດວ່າບຸນຄືໂຕນັ້ນ ແມ່ນບໍ່? ຄິດວ່າມັນຂາດບໍ່ໄດ້ເດ້ສິ່ງພວກນັ້ນ ມັນ ຈິງໆແລ້ວບໍ່ກ່ຽວເດ້ກັບສິ່ງພວກນັ້ນ ແມ່ນແຕ່ວ່າສິ່ງພວກນັ້ນ ມະຫໍລະສົບ ມັນກໍເລື່ອງຂອງມະຫໍລະສົບ ມັນຈະເອົາມາປົນກັນຕິກັບບຸນ ແມ່ນບໍ່? ແນ່ ເພາະເຮົາບໍ່ເຂົ້າໃຈຄຳວ່າບຸນນັ້ນທີ່ຊັດເຈນຫັ້ນເອງ ມັນກໍເລີຍຫຍຸ້ງຍາກເລີຍ. ທີນີ້ບຸນຄືຫຍັງ? ແລ້ວກໍຖາມຕໍ່ໄປອີກວ່າ ເປັນຫຍັງຈຶ່ງຕ້ອງທຳບຸນເວີຍ? ແຮະ ຈຳເປັນຢູ່ບໍ່ຈຶ່ງຕ້ອງທຳບຸນ? ແລ້ວກໍຖາມຕໍ່ໄປອີກວ່າ ທຳບຸນເພື່ອຫຍັງ? ສຸດທ້າຍ ຈະທຳບຸນໂດຍວິທີໃດ? ໂຕນີ້ສຳຄັນເດ້ ອັນວິທີຊິເຮັດນີ້ນະ ເຂົ້າໃຈບໍ່? ອ້າວ ຕອບ ບາດຕອບໃນໃຈເລີຍແມ່ໃຫຍ່ ເຮົາຕອບໃນໃຈເລີຍ ຖືກບໍ່ເຮົາຕອບມາ? ຖ້າເຮົາຕອບບໍ່ຖືກ ເຮົາກໍເຮັດຜິດໂລດແຫຼະ ບາດເຮົາເຮັດ ເພາະຄວາມເຂົ້າໃຈເຮົາມັນຜິດເດ້ ເຮົາກໍເຮັດຜິດແຫຼະ. ຮະ ນີ້ແຫຼະ ພວກເຮົາບໍ່ຊັດເຈນນີ້ແຫຼະ ແມ້ກະທັ່ງພະເຮົາເອງທີ່ບວດເຂົ້າມາໃນບໍວອນສາສະໜາ ເຮົາກໍຍັງບໍ່ຊັດເຈນດ້ວຍເນາະ. ຖ້າຊິຖາມເຖິງພະເນນ ບວດຄືຫຍັງ? ຕົບເອິກເຈົ້າຂອງໂລດເນນ ບວດຄືຫຍັງເຮີ້ຍ? ເຈົ້ານ້ອຍບວດຄືຫຍັງ? ຫຼືວ່າຍາຄູ ບວດຄືຫຍັງ? ຍາຄູນີ້ບວດເຮັດ ຖາມຕິແຫຼະ ບວດຄືຫຍັງ? ຖາມຕໍ່ເຂົ້າໄປອີກວ່າ ເປັນຫຍັງຈຶ່ງຕ້ອງບວດເວີຍ? ຢູ່ດີໆບໍ່ມັກ ບໍ່ເປັນຫຍັງຈຶ່ງຕ້ອງມາບວດ? ບວດເພື່ອຫຍັງ? ເອົາ ແລະຈະບວດໂດຍວິທີໃດ? ເອົາ ຕ້ອມເຂົ້າມານະ ຫາເຫດຜົນ. ຄັນເຮົາບໍ່ເຂົ້າໃຈ ວ່າບວດຄືຫຍັງ? ມົ້ວເລີຍໄດ້ບວດມາບາດນີ້. ຊຸມື້ນີ້ແຮ່ງ ຖ້າມອງເຂົ້າມາເລິກໆ ເຂົ້າມາໃນໆ ຮອດວັດວາອາຮາມກວ້າງ ປວງໝູ່ສັງໂຄເຈົ້າ ຊິບໍ່ປະຕິບັດທຳພຽນພຳ ເປັນຜູ້ນຳສົ່ງໃຫ້ຈິດໃຈໄດ້ແຈ່ມໃສ. ສ່ວນຫຼາຍນັກບວດມີແຕ່ຜູ້ດ້ອຍໃນສັງຄົມຊ້ຳຊຸມື້ນີ້ ບໍ່ຮູ້ເປົ້າໝາຍທີ່ຊັດເຈນວ່າບວດມາເຮັດຫຍັງ. ລາງຄົນກະທຸກຍາກປາກໝອງ ບໍ່ມີໂອກາດໄດ້ຮຽນ ໃຫ້ລູກໄປບວດ ເພາະມັນຊິໄດ້ອາໄສຮຽນຫັ້ນເດ້ ບໍ່ໄດ້ເສຍຄ່າເຊົ່າ ເຮືອນບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ຢູ່ຟຣີກິນຟຣີ ມີສະຫວັດດີການດີ ກໍໄປບວດນະ. ດີບໍ່ດີສິກແຕ່ບໍ່ທັນໄດ້ບວດ ຮຽນຈົບຫັ້ນແລ້ວກໍສິກ. ເປົ້າໝາຍມັນມົ້ວເລີຍເດ້ ມັນລວນເລີຍເດ້ສະ. ຖືຜູ້ເຖົ້າບວດເຮັດຫຍັງ? ຢາກໄດ້ບຸນເຮີ້ຍ. ບຸນຄືຫຍັງຈັກ ຂ້ອຍວ່າ. ແນ່ ມັນຊິໄດ້ຈັ່ງໃດໃນເມື່ອບໍ່ຮູ້ຫະ? ນີ້ແຫຼະທີ່ພະອາຈານຢາກເວົ້າ ຢາກເຄລຍ ຢາກໃຫ້ພວກເຮົາເຂົ້າໃຈໄປພ້ອມໆກັນລະຫວ່າງພະກັບໂຍມ. ຄັນຊັ້ນ ຄັນເຮົາບໍ່ຮູ້ບໍ່ເຂົ້າໃຈ ມັນກໍບໍ່ຕ່າງຫຍັງກັບບູຮານເພິ່ນວ່າ ບວດລັບ ບວດລີ້ ບວດຂີ້ໃສ່ຖ່ານ ບວດຜານເຂົ້າສຸກ ບວດສະໜຸກຕຳເພື່ອນ ບວດເປື້ອນສາສະໜາ ບວດຫາຂອງຫຼິ້ນ. ເອົ້າ ຈັກຢ່າງລະເຮີ ຟັງເດ້ເນນ ມັນຊິຖືກບວດໂຕໃດພວກແຕ່ເຮົາ? ບວດລັບ ບວດແນວໃດລັບ? ບົນບານສານກ່າວ ບໍ່ຄ່ອຍສະບາຍ ລັບປາກລັບຄຳ ບວດ ບວດມາພັດລັບຕໍ່ອີກ ລັບໆລີ້ໆ ເຊົ້າລະແກ້ເອັນເພນ ແລ້ວກໍນອນໄຫວ້ພະສົວດມົນ ບໍ່ສົນເລີຍ ເຫັນບໍ່? ລາງເທື່ອກໍ ໂອ້ຍ ບວດລີ້ ເຂົາຊິດຳນາແລ້ວໜີໄປບວດເຖາະ ແຮ ລີ້ວຽກຕົວຫັ້ນນະ. ກ່ຽວເຂົ້າແລ້ວຈັ່ງຊິສິກແນ່. ມານີ້ກໍລີ້ພະ ລີ້ຄູບາອາຈານ ລີ້ຮອດແມ່ອອກພຸ້ນ. ເອົາຕິແຫຼະບາດນີ້ ຍາມຊິໄຫວ້ພະສົວດມົນ ໂອ້ຍ ຄືບໍ່ມີກະດູກກະດ້ຽວນີ້ບາດນີ້ ຂີ້ຄ້ານ ທັງໆທີ່ຄິດຕົວເອງແນ່. ບວດລອງບວດຊື່ໆ ບວດຄອງປະເພນີ ບວດຕາມປະເພນີຫະ. ເຫັນບໍ່? ບວດໜີສົງສານ ໂຕນີ້ບວດທີ່ຖືກຕ້ອງ. ພຸດທະເຈົ້າເພິ່ນບວດ ບວດໜີສົງສານ ບວດເພື່ອຊິອອກຈາກວັດຕະສົງສານ ບວດເພື່ອຊິດັບທຸກ. ນີ້ໄດ໋ເປົ້າໝາຍຂອງການບວດ. ພະພຸດທະເຈົ້າບວດນະ ດ້ວຍການເຫັນທຸກ ເຫັນຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມລົ້ມສະຫຼາຍ ຄວາມພັດພາກ. ເຮ ຢູ່ຖ້າຕາຍຕົວນີ້ນະ ໜີໄປບວດຫາຫົນທາງອອກຈາກທຸກ ໜີຈາກວຽງວັງ ຢູ່ໃນອັນ ໄອ້ຫໍປາສາດລາຊະວັງ ສະດວກສະບາຍຫັ້ນນະ ແຕ່ຄວາມທຸກມັນລໍເຮົາຢູ່ເບື້ອງໜ້າ ຄວາມຕາຍມັນລໍເຮົາຢູ່ ຍ່າງເຂົ້າໄປຫາຄວາມຕາຍ. ເອົ້າ ກໍເລີຍອອກໄປສະແຫວງຫາຫົນທາງແຫ່ງຄວາມພົ້ນທຸກ ບວດໄປກໍສະແຫວງອີ່ຫຼີບາດນີ້ ໄປປະຕິບັດ ລອງຖືກລອງຜິດຈົນເຫຼືອແຕ່ກະດູກຂ້າງ ທໍລະມານພະວໍລະກາຍເຈົ້າຂອງ ໄປຮຽນນຳຄູບາອາຈານ ປະຕິບັດຈະເລີນສະມາທິພາວະນາ ນຳອາລາລະດາບົດ ອຸທະກະດາບົດ ຈົນໄດ້ສະມາບັດ 8. ຖາມອາຈານເປັນຈັ່ງໃດ? ເບິດເທົ່ານີ້ບໍ່ແນວສອນ? ເບິດເທົ່ານີ້. ອາຈານກໍເລີຍວ່າ ໂອ້ຍ ມັນກໍຍັງທຸກຢູ່ລະວ່າ ລະຮູ້ເອງ ເຂົ້າຊານຈົນເຖິງຂັ້ນວ່າ ເຖິງທີ່ສຸດຂອງສະມາບັດນະ ຈົນບໍ່ມີຮອດຮູບ ຮອດຕົວ ຮອດຕົນ ເຫຼືອແຕ່ຂັນດຽວ ເຫຼືອແຕ່ຂັນສີ່ ເວທະນາ ສັນຍາ ສັງຂານ ວິນຍານ ດັບຮອດຮູບພຸ້ນ ບໍ່ມີ ລອຍຢູ່ເໜືອໄອ້ຈັກກະວານພຸ້ນ ຈິດຂອງເພິ່ນເຂົ້າໄປສູ່ອະຮູບະຊານທັງສີ່ ຖອນອອກມາ ຄາຍອອກມາ ກໍຍັງມີຄວາມທຸກ ຄວາມໂກດ ຄວາມໂລບ ຄວາມຫຼົງ. ເອະ ເບິດເທົ່ານີ້ບໍ່ອາຈານ? ເບິດເທົ່ານີ້ແຫຼະ ເບິດຕັບເບິດໄຕ ຂ້ອຍຮຽນມາກໍໄດ້. ໂອ້ ຂ້ານ້ອຍຊິຂໍລາ. ລາໄປໃສ? ຢູ່ຊ່ອຍກັນສອນລູກສິດບໍ່? ມັນຍັງທຸກຢູ່ ຊິໄປຕໍ່. ອາຈານກໍອ້ອນວອນໃຫ້ຢູ່ ບໍ່ຢູ່. ຮຽນຢູ່ນຳອາລາລະດາບົດ ໄດ້ສະມາບັດ 7 ໜີໄປຢູ່ນຳອຸທະກະດາບົດອີກ ໄດ້ອີກຂໍ້ໜຶ່ງເປັນສະມາບັດ 8 ເລີຍ. ອາກາສານັນຈະອາຍະຕະນະ ວິນຍານັນຈະອາຍະຕະນະ ອາກິນຈັນຍາອາຍະຕະນະ ເນວະສັນຍານາສັນຍາອາຍະຕະນະ. ເຖິງທີ່ສຸດໃນຍຸກນັ້ນ ເລື່ອງທຳສະມາທິ ຄວາມພຽນເກັ່ງກ້າຕະບະຫັ້ນ ສາມາດແປງກາຍໄດ້ເປັນພັນໆຜູ້ກໍໄດ້ ເຮັດຈັ່ງໃດໄດ້ ຫາຍໂຕຜູ້ກໍໄດ້ພຸ້ນໃດ໋. ດຽວນີ້ມັນປານນັ້ນພຸ້ນໃດ໋ ຄວາມເກັ່ງຂອງຈິດນີ້ນະ ເຮັດບັນດານອິດທະລິດໄດ້ເບິດ ໄດ້ເຮັດໃຫ້ຟ້າຝົນຕົກ ສັ່ງຟ້າສັ່ງຝົນໄດ້ພຸ້ນໃດ໋. ແຕ່ວ່າອອກມາກໍທຸກຢູ່ ໜີໄປກໍໄປອົດເຂົ້າ ຢູ່ກັບພວກປັນຈະວັກຄີຫັ້ນ ຈົນເຫຼືອແຕ່ກະດູກຂ້າງ. ປັນຈະວັກຄີກໍນຳອຸປະຖາກເນາະ ໂກນທັນຍະ ວັບປະ ພັດທິຍະ ມະຫານາມະ ອາສະສິ ນຳສັດທາຫຼາຍອຸປະຖາກ ຈົນເຫຼືອແຕ່ກະດູກເນາະ. ກິນເຂົ້າໜ້ອຍລົງ ໜ້ອຍລົງ ຈົນບໍ່ກິນຫຍັງບາດນີ້ ຈົນສ່ຳເມັດມະຂາມປ້ອມ ບໍ່ກິນບາດນີ້ 49 ວັນ ຈົນເຫຼືອແຕ່ກະດູກຂ້າງ. ໄປຢູ່ໄອ້ພູເຂົາດົງຄາສິລິ ພໍດີໄດ້ຍິນສຽງເທວະດາດີດພິນສາມສາຍ ວ່າກັນວ່າ ຄືຊິແມ່ນເປັນບາລະມີເພິ່ນແຫຼະເຕືອນ ດ້ວຍໄອ້ບາລະມີຂອງເພິ່ນທີ່ສ້າງໄວ້. ສາຍທີໜຶ່ງກໍສຽງເຄັ່ງແຮງອີ່ຫຼີ ສຽງມັນດັງດີຢູ່ ແຕ່ມັນຂາດ. ສາຍທີສອງພັດຍານໂພດ ເອ ບໍ່ມ່ວນ. ອີກສາຍໜຶ່ງຫັ້ນດັງມ່ວນພໍດີ ບໍ່ເຄັ່ງບໍ່ຍານ. ພະເຈົ້າກໍເລີຍຕັດວ່າ ໄອ້ມັດຊິມາປະຕິປະທາທາງສາຍກາງ ເຫັນນະ ເພື່ອຊິໄປຫາຄວາມພົ້ນທຸກ. ທາງທີໜຶ່ງມັນເຄັ່ງໂພດ ອັດຕະກິລະມະຖານຸໂຍກ ການປະກອບຕົນ ການທໍລະມານຕົນໃຫ້ລຳບາກ ບໍ່ແມ່ນຫົນທາງເລີຍ. ທໍລະມານໃນທີ່ນີ້ບໍ່ແມ່ນຄືເຮົາເປັນຢູ່ນີ້ໃດ໋. ອັນກິນເຂົ້າຄາບດຽວຕື່ນເດິກ ມັນບໍ່ແມ່ນທໍລະມານເດ້ ອັນນີ້ນະ ມັນດີຊະອີກ. ທໍລະມານເຂົາເຈົ້າຫັ້ນ ນັກບວດຢູ່ໃນອິນເດຍແຕ່ກີ້ຫັ້ນ ເຂົາເຈົ້າຢືນຂາດຽວພຸ້ນໃດ໋ ກຳມືແນວນີ້ ກຳບໍ່ແບ້ນີ້ ຈົນເລັບທະລຸອອກຫຼັງມືພຸ້ນ. ອັນນັ້ນຄືທໍລະມານ. ແລ້ວກໍນອນກິ້ງໜາມ ໃຫ້ໜາມສຽບ ນ້ຳຢາງເຫັງເຍີ້ມຢູ່ຫັ້ນ. ລາງເທື່ອກໍມັນຍາກນຳອັນນີ້ ໂຕອັນດຽວນີ້ ກໍເອົາເຊືອກຜູກດຶງໃສ່ນ້ຳ ຈົນຈ່ອຍຈອກ ຈົນກິ້ວຕາຍ. ອັນນີ້ເພິ່ນນະ ມັນຈົນພິການ ແຕ່ໃຈມັນເພິ່ນບໍ່ໄດ້ຕາຍຫັ້ນນະ. ອະໄວຍະວະເພດນີ້ ເອົາເຊືອກຜູກແລ້ວດຶງຖ່ວງນ້ຳພຸ້ນນະ ເພິ່ນວ່າມັນຍາກນຳບັກອັນດຽວນີ້ ວ່າຊັ້ນເນາະ. ເຂົາເຈົ້າເຂົ້າໃຈຜິດເນາະ. ຫ້ວຍ ມັນກໍກິ້ວກອງລ່ອງເຂົາເລີຍເນາະ. ໃຈມັນບໍ່ຍອມເດ້ ໃຈເນາະ ມັນກໍຍັງຄິດຢູ່. ເຫັນບໍ່ຜູ້ເຖົ້າ ເຖົ້າຊິຕາຍແລ້ວ ເຫັນເຂົານຸ່ງໜ້ອຍຫົ່ມໜ້ອຍ ໂອ້ຍ ກູຈະເກີດໃໝ່ເດ້ ເພິ່ນວ່າ. ໃຈມັນບໍ່ໄດ້ຍອມແມ່ນແຕ່ວ່າ ແຕ່ວ່າອະໄວຍະເພດມັນມັບ ມັນຕີງບໍ່ໄດ້ແລ້ວເນາະ ມັນພິການ. ເຫັນບໍ່? ອັນນັ້ນຄືອັດຕະກິລະມະຖານຸໂຍກ ບໍ່ແມ່ນເລີຍ ຂາດເລີຍສາຍນີ້. ຫຼັງຈາກຫັ້ນອີກ ກາມະສຸຂານຸໂຍກ ການປະກອບຕົນພົວພັນຢູ່ໃນຄວາມໃຄ່ໃນກາມທັງຫຼາຍ ບໍ່ແມ່ນ. ອັນນີ້ຢູ່ແບບສະໜຸກສຸກສຳບາຍຫັ້ນນະ. ເຮົາມັນສະບາຍໂພດ ອັນນີ້ກິນແລ້ວກໍນອນຢູ່ສະບາຍ ບໍ່ມີກົດລະບຽບອີ່ຫຍັງຫະ. ໂອ້ຍ ມັນກໍເຄີຍຊິນແຫຼະ ຂີ້ຄ້ານໂຕເປັນຄົນຫັ້ນນະ ມັນບໍ່ແມ່ນ ມັນຕ້ອງຝຶກຕົນຫັ້ນນະ. ເພິ່ນກໍເລີຍວ່າ ໂອ້ ເອົາສາຍກາງ ບໍ່ເຄັ່ງບໍ່ຍານຫັ້ນນະ ເຂົ້າໃຈບໍ່? ມັດຊິມາປະຕິປະທາ ທາງສາຍກາງ ອັດຖັງຄິກັງມັກຂັງ ຄືອະລິຍະມັກມີອົງແປດ ນີ້ທາງສາຍກາງເລີຍ. ເຮົາປະຕິບັດໄດ້ຕະຫຼອດໄດ໋ໂຍມເອີຍ ພໍ່ອອກແມ່ອອກ. ເຮົາຂາດການປະຕິບັດຫົນທາງສາຍກາງນີ້ແຫຼະ ອະລິຍະມັກມີອົງແປດນີ້ ໂຍມກັບພະປະຕິບັດນຳກັນເລີຍ. ບໍ່ແມ່ນຊິມີແຕ່ຍາຄູໃດ໋. ໂຕນີ້ ຖ້າຫາກວ່າເຮົາຫັ້ນບໍ່ປະຕິບັດຕາມນີ້ຫັ້ນ ບໍ່ມີວັນຊິພົ້ນຈາກທຸກໄດ້ ເຫັນບໍ່? ຈັ່ງວ່າພະເຮົາມາບວດ ເຮົາຈັ່ງລວນເບິດເລີຍຫັ້ນເດ້ ເຮັດໄປຕາມໃຈເຈົ້າຂອງເດ້. ເອົ້າ ລາງເທື່ອກໍສູດນ້ຳມົນ ລາງເທື່ອກໍພົ່ນນ້ຳມັນ ແຕ່ງແກ້ບູຊາ ເສຍເຄາະ ສະເດາະນ້ຳ ເຮັດໄປແຫຼະບາດນີ້. ມັນບໍ່ໄດ້ແມ່ນຄຳສອນເດ້ ອັນນັ້ນນະ ເຂົ້າໃຈບໍ່? ມັນພວກພາມເດ້ແມ່ໃຫຍ່ ພວກເຈົ້າເຮັດເລີກຫາໜ້າທີ່ ເຮັດບວງສວງ ໂອ້ຍ ມັນໄກຫ່າງເສຍເຫຼືອເກີນກັບຄຳສອນນັ້ນ. ນີ້ຜູ້ເຖົ້າຊຸມມື້ນີ້ກໍຍັງໄປຕິດຢູ່ບໍ່ຈັກແຫຼະ ນຳພິທີຊຸມມື້ນັ້ນຫັ້ນນະ ເຂົ້າໃຈບໍ່? ນີ້ແຫຼະ ນີ້ແຫຼະ ຄວາມບໍ່ຊັດເຈນຂອງການບວດເຂົ້າມາຂອງພະເຮົານີ້. ອັນໂຍມຍັງວ່າເນາະ ໂຍມບໍ່ໄດ້ບວດຫັ້ນນະ ພະເຮົາຜູ້ບວດນີ້ຄວນຈະເປັນຕົວຢ່າງທີ່ດີຫັ້ນນະ ເຂົ້າໃຈບໍ່? ສຶກສາໃຫ້ມັນຊັດເຈນ. ອັນນີ້ເຮົາບໍ່ເຂົ້າໃຈນະ ຄິດວ່າບວດມາແລ້ວຊິຫາເງິນຫາຄຳ ຫາອະຕິເລກະລາບ ໄດ້ເງິນໄດ້ຫຼາຍແລ້ວກໍສິກ. ເອົາ ຈິບຫາຍແລ້ວບາດນີ້ ບາບມັນກໍໄປໄໝ້ຫົວເຈົ້າຢູ່ພຸ້ນແຫຼະເວີຍ. ອ້າວ ເຂົາເອົາໃຫ້ຍາຄູໃດ໋ ແມ່ນແຕ່ວ່າ ເຂົາຈະ ອັນໃຫ້ເຈົ້ານີ້ ນີ້ຄາບຜ້າເຫຼືອງນີ້ເດ້. ລາງຄົນນະບໍ່ໄດ້ອີ່ຫຍັງໃດ໋ ໄດ້ເງິນ ຫາເງິນ ແລະທຸກຢ່າງທີ່ເຂົາໃຫ້ເອົາ ເອົາກໍໄປເຂົ້າບັນຊີໄວ້ແລ້ວ ຝາກທະນາຄານໄວ້ແລ້ວ ໄດ້ເທົ່າໃດແລ້ວ ພໍໄປລອດສິກບາດນີ້. ຫັ້ນໆໆໆ ມົວແລ້ວເດ້ຫັ້ນນະ. ບວດລັບ ບວດລີ້ ບວດຂີ້ເສຖານໄດ້ຫັ້ນ ບວດຜານເຂົ້າສຸກໄດ້ ບວດສະໜຸກຕາມເພື່ອນ ບວດເປື້ອນສາສະໜາ ບວດຫາຂອງຫຼິ້ນໄດ້ນະ. ຖ້າບວດຊິຫວັງເພື່ອຊິຄວາມພົ້ນທຸກ ຄືບວດໜີສົງສານ ບວດແລ້ວຕ້ອງຈະເລີນຕາມອະລິຍະມັກ ປະພຶດປະຕິບັດ. ໂອ້ ເພິ່ນສອນຕົວໃດ ຢູ່ໃນກອບຂອງພະທຳວິໄນ. ຄັນຊັ້ນແລ້ວ ໂອ້ຍ ນະລົກລໍເຮົາຢູ່. ວ່າ ອຸ້ຍ ບາບແທ້ໆເດ້ ອັນພະເນນນີ້ນະ ໄປເຮັດໜ້ອຍໜຶ່ງກໍບາບແທ້ໆເດ້ ເນນເອີຍ ໄປກິນເຂົ້າແລງແກງຮ້ອນເດີ ເຂົາຊິເອົານ້ຳກອກຫົວເລີຍໄປຕົກຢູ່ໃນນະລົກຫັ້ນນະ. ນະລົກບາບສຳລັບພະເນນນີ້ມີຂຸມພິເສດ ນະລົກບັນທັດ. ເຄີຍໄດ້ຍິນບໍ່? ອັນເຊືອກບັນທັດດີດແຕັບຫັ້ນນະ ໃຫ້ມັນຊື່ເວລາເຂົາຊິເລື່ອຍໄມ້ຖາກໄມ້ຫັ້ນເດ້. ຫັ້ນແຫຼະນະລົກສຳລັບພະເນນແຫຼະຫັ້ນນະ. ມັນດີດແຕັບຊື່ໆ ແລ້ວມັນເອົາຂວານຖາກບາດ ຖາກພະຫັ້ນແຫຼະ. ເປັນຫຍັງຈັ່ງຖາກ? ມຶງຢ່າຄົດຫຼາຍ ມຶງກິນຂອງເຂົານະ ມຶງຊິມາເຮັດແນວນີ້ບໍ່? ຖາກປີ້ນໄປປີ້ນມາໃຫ້ມັນຊື່. ອຸ້ຍ ເວົ້າແລ້ວເປັນຕາຢ້ານເນນນ້ອຍຊຸມນີ້. ຊິໄປຫາເຮັດຜິດສິນຜິດທຳໄດ້ຫັ້ນນະ ມັນຊິຖາກໄປຖາກມາຢູ່ຫັ້ນແຫຼະບາດນີ້. ໂອ້ ບາບນີ້ພິລຶກອີ່ຫຼີ ນະລົກຫຼາຍແທ້ໆ ໄດ້ 457 ຂຸມພຸ້ນ. ສຳລັບໂຍມກໍມີ ລະວັງເດ້ໂຍມຄືກັນເດ້ ຄົນວັດເຮົານີ້ມາເຮັດຜິດສິນຜິດທຳ ບາບໜັກແທ້ໆເດ້ ເຂົ້າໃຈບໍ່? ນີ້ຄືບວດຄືຫຍັງ? ເປັນຫຍັງຈຶ່ງຕ້ອງບວດ? ບວດຄືຫຍັງ? ຈະບວດໂດຍວິທີໃດ? ເຫັນບໍ່? ຊັດເຈນບໍ່? ຕອບແມ້ບາດນີ້. ສະລະ ໂອ້ ຢາກໄດ້ບຸນ ໃຫ້ບວດນະ. ບຸນຄືຫຍັງຈັກ ຂ້ອຍວ່າ. ອັນນີ້ມັນຊິໄດ້ຈັ່ງໃດ ຍັງບໍ່ຮູ້ເລີຍ ແມ່ນແຕ່ວ່າ ເອົ້າ ບວດກໍຍັງບອກແລ້ວວ່າ ປະວາສະ ແປວ່າເວັ້ນ ອອກໄປ ອອກຈາກຢ້າວຈາກເຮືອນ ພິກຂຸນັງ ສິກຂາສະ ເສວະສະມາປັນນາ ເປັນຜູ້ອອກຈາກເຮືອນ ບໍ່ກ່ຽວຂ້ອງດ້ວຍເຮືອນແລ້ວ ອອກໄປ. ເປັນຫຍັງຈັ່ງອອກ? ຫົນທາງຂອງຄາລະວາດມັນຄັບແຄບ ການຊິຊຳລະຕົນໃຫ້ມັນບໍລິສຸດຫັ້ນນະ ໃຫ້ມັນສະອາດ ມັນເປັນເລື່ອງຍາກ. ໄດ້ຈັ່ງວ່າຍາກ ຍາກເນາະ ໃນຄາລະວາດມັນຕ້ອງມີສ່ວນກ່ຽວຂ້ອງຫຼາຍຫັ້ນນະ ຕ້ອງຫາຢູ່ຫາກິນເພື່ອປາກເພື່ອທ້ອງ ມາປອງລ້ຽງມາມຕົນ ແມ່ນແຕ່ວ່າເພື່ອລູກເພື່ອເຕົ້າເພື່ອສັງຄົມຕ່າງໆ ມັນບີບຄັ້ນເຮົາເສຍເຫຼືອເກີນເດ້. ຍາຄູພັດຊິຍາກຫຍັງແຫຼະ ມີແຕ່ບາດກັບຜ້າ ຜ້າກໍສາມຜືນ ເຮືອນກໍບໍ່ໄດ້ເຊົ່າ ເຂົ້າກໍບໍ່ໄດ້ຊື້ ຮອດໂມງພັດໄດ້ສັນໂລດບາດນີ້. ເອົ້າ ຍົກໃສ່ຫົວໃຫ້ພຸ້ນກ່ອນຊິສັນຫັ້ນກໍໄດ້ ກໍຍັງວ່າເຈົ້າຢູ່ຫົວ ກໍຍັງວ່າ ຈັກຊິເອົາໄວ້ໃສ ເຄົາລົບເຫຼືອເກີນ ເອົາໄວ້ຫົວ ຖ້າບໍ່ເປັນຕາສະແຕກ ເຂົາກໍຊິເຕະລົງຈາກຫົວເຂົາຕົວະ ເຕະລົງນະລົກພຸ້ນແຫຼະບາດນີ້. ເຈົ້າຢູ່ຫົວ ກໍຍັງວ່າເທີດທູນບູຊາ ແລະໜ້າທີ່ເຮົາຄືເຮັດຫຍັງ? ປະພຶດທຳ. ຂີ້ຄ້ານອີ່ຫຼີ ກິນແລະນອນກໍຊ່າງ ຢ່າເຮັດຜິດສິນ ບໍ່ຕົກນະລົກສ່ຳນັ້ນກໍໄດ້ ເຂົ້າໃຈບໍ່? ອັນນີ້ພັດຂີ້ຄ້ານໄປແຮງຕື່ມ ຕົດເໝັນບາດນີ້ ໄຫວ້ພະກໍບໍ່ໄຫວ້ ທຳວັດສວດມົນ ບໍ່ຈະເລີນພາວະນາເລີຍບາດ ມີແຕ່ພາວະນອນເລີຍ ກິນ ຢາກກິນຍາມໃດກໍກິນໄປ ເອົາຊິບຫາຍໂລດ ຕຽມຕົວລົງນະລົກດີໆໂລດ ຊິຖືກຖາກ. ຫັ້ນລະ ແທນທີ່ວ່າເຮົາຕ້ອງເຂົ້າໃຈທີ່ມັນຊັດເຈນເນາະ ຊີວິດເຮົາມັນເນື່ອງດ້ວຍຜູ້ອື່ນ ຄວນຈະທຳຕົນໃຫ້ເຂົາລ້ຽງງ່າຍ ຢູ່ງ່າຍ ກິນງ່າຍ ສອດຄ່ອງກົມກືນ ຢ່າເປັນຜູ້ລ້ຽງຍາກ. ຈິງໆແລ້ວສັນເຂົ້ານີ້ເທື່ອດຽວກໍພໍ ບໍ່ໄດ້ເຮັດວຽກອີ່ສັງຫັ້ນນະ. ອາດຕະມາແຕ່ບວດມາເນາະ ມັນກໍເຄີຍສັນຄັ້ງດຽວ ຈົບເລີຍ 10 ໂມງສັນ. ເອົາມາໃຫ້ຫຼາຍເທື່ອມັນກໍບໍ່ຢາກດອກ ເພາະມັນເຄີຍແນວນັ້ນ ຝຶກແນວໃດກໍໄດ້ແນວນັ້ນແຫຼະ ໄດ້ກໍແລ້ວ. ເພາະເຮົາບໍ່ໄດ້ເຮັດວຽກເດ້ ເຂົາເຮັດວຽກອອກແຮງງານເນາະ ມັນຊິເມື່ອຍເນາະ ເຫື່ອອອກເນາະ. ອັນນີ້ ໂອ້ຍ ນັ່ງຂອງໝອກຢູ່ຊື່ໆ ບໍ່ໄດ້ເຮັດອີ່ສັງ ມັນຊິໄປຫິວອີ່ຫຍັງລະບາດນີ້. ດີບໍ່ດີມັນຮອດຊິເປັນອັນເບົາຫວານຕາຍພຸ້ນແຫຼະ ກິນແຕ່ແນວດີໆໂພດ ເຫື່ອກໍບໍ່ອອກຫັ້ນນະ ເຂົ້າໃຈບໍ່? ນັ້ນ ຈະເລີນພາວະນາ ຈິດໃຈສະຫງົບກໍຄິດເຫັນ ໂອ້ຍ ແມ່ໃຫຍ່ນະເປັນຈັ່ງໃດເດ້ ເຄີຍມາອຸປະຖຳເຮົາ ໃຫ້ລາວໄດ້ບຸນເດີ ແຜ່ໄປໃຫ້ ຍັງຊິເກີດບຸນແດ່. ຫັ້ນ ແລ້ວເຮົາກໍເບິ່ງຈິດເບິ່ງໃຈເຈົ້າຂອງ ລາງເທື່ອກໍຢາກຮ້າຍ ໂອ້ຍ ກິເລດເນາະ ລາງເທື່ອກໍຊິມບາດ ລາງເທື່ອພັດຊວນສິກກໍມີບາດນີ້. ເອົາແຕ່ມັນຊິເປັນ ເຮົາກໍເບິ່ງມັນ ເຮົາບໍ່ໄປນຳຫົວມັນ. ລາງເທື່ອກໍຄິດໂກດ ຄິດກຽດ ຄິດຊັງ ຄິດສາມປີແລ້ວມັນຄິດເນາະ ກໍຢ່າຫົວມັນແລ້ວ ບໍ່ໄດ້ໄປນຳຫົວມັນນະ ກໍຮູ້ຈອບເບິ່ງຊື່ໆນີ້ນະ ນັ່ງໄປນັ່ງມາແນ່ ພັດຄິດໄປອີກແລ້ວ ກໍຮູ້ອີກ ຮູ້ອີກ ມັນກໍຢຸດໂລດດອກ ເພາະວ່າຜູ້ຄິດກັບຜູ້ຮູ້ວ່າຮູ້ວ່າຄິດກັບຜູ້ດຽວກັນ ມັນຊິໄປນຳກັນໄດ້ຈັ່ງໃດເນາະ? ໝໍໜຶ່ງເກີດ ໝໍໜຶ່ງກໍດັບ ລາງເທື່ອໃຈດີຂຶ້ນ ໃຈຮ້າຍພັດດັບຊ້ຳບາດ ແນ່ ມິດແລ້ວເພິ່ນຜູ້ຢາກຮ້າຍ ເພິ່ນພັດດີ ລາງເທື່ອພັດໃຈຮ້າຍເກີດຂຶ້ນ ແນ່ ຕົວດີພັດຕາຍອີກແລ້ວບາດນີ້ ເອົ້າ ມັນກໍຖຽງກັນຢູ່ນີ້ຕົວນີ້ ມັນກໍຮູ້ມັນຢູ່ໃນນີ້ແຫຼະ ຊິເປັນຫຍັງ ບໍ່ໄດ້ເສຍເງິນຄ່າຮູ້ຈັກກີບ ແມ່ນແຕ່ວ່າ ກໍປັບເບິ່ງຈິດເບິ່ງໃຈເຈົ້າຂອງ. ລາງເທື່ອມັນກໍຄິດດີ ບໍ່ແມ່ນພະ ບາງຄະນະກໍເປັນມານໃຈນີ້ ເອົ້າ ສ່ຳຍັກສ່ຳໂຂນ ບາງການກໍເປັນເໝືອນພົມ ຈິດໃຈສະບາຍ ອຸເບກຂາວ່າງເປົ່າ ບາງອາລົມກໍປານເທວະດາ ບາງເວລາກໍເປັນມະນຸດ ບາງຊຸດກໍວ່າແມ່ນສັດເດຍລະສານ ອັນໃຈເຮົານີ້ນະ ກໍຊອບເບິ່ງແດ່ ເປັນຫຍັງລະບາດນີ້. ນັ້ນ ນີ້ບວດມາເພື່ອຊິມາຝຶກຕົນເດ້ ຫຼໍ່ຫຼອມຕົນ ບໍ່ແມ່ນບວດມາແລ້ວກາຍເປັນເປດຫິວກະຫາຍເດ້ ບວດມາສ້າງຄຸນງາມຄວາມດີຂອງເຮົາ ຝຶກຕົນ ນັ້ນແຫຼະ. ບວດຄືຫຍັງ? ປະຫວັດສາດເວັ້ນ ເປັນຫຍັງຈຶ່ງຕ້ອງບວດ? ສ້າງຄຸນງາມຄວາມດີນີ້ອອກໄປ ເພື່ອຊິຂັດເກົາຈິດໃຈເຮົາໄປສູ່ເສັ້ນທາງອັນບໍລິສຸດ. ນີ້ ບວດເພື່ອຫຍັງແຫຼະ? ເພື່ອຄວາມດັບທຸກໃດ ເພື່ອຊິອອກຈາກທຸກ ທຸກໂທດໃນວັດຕະສົງສານນີ້ ແລະຊິບວດແບບໃດລະ? ຕອບໃຫ້ຊັດເຈນ. ໂອ້ ເຮົາຕ້ອງບວດມາກໍຕ້ອງປະພຶດປະຕິບັດ. ໂອເຄ ເຂົ້າໃຈວິທີຊີວິດການບວດ ກໍບໍ່ຜິດຫວັງແລ້ວເວີຍ. ນີ້ຄືຢາກໃຫ້ທຳຄວາມເຂົ້າໃຈ. ເຊັ່ນນີ້ເລື່ອງບຸນກໍໃຫ້ທຳຄວາມເຂົ້າໃຈ ວ່າບຸນຄືຫຍັງ? ເປັນຫຍັງຈຶ່ງຕ້ອງເຮັດບຸນ? ເຮັດບຸນເພື່ອຫຍັງ? ຊິເຮັດແບບໃດ? ຊິໃຫ້ທານກໍຕ້ອງເຂົ້າໃຈວ່າທານຄືຫຍັງ? ເປັນຫຍັງຈຶ່ງຕ້ອງທານ? ທານເພື່ອຫຍັງ? ຈະທານໂດຍວິທີໃດ? ສຸດທ້າຍກໍມາລົງຢູ່ທີ່ວິທີ. ຖ້າເຂົ້າໃຈຊັດເຈນແລ້ວກໍງ່າຍໃນການກະທຳ ບໍ່ຜິດຫວັງເລີຍ. ອັນນີ້ເຮົາບໍ່ເຂົ້າໃຈ ເຂົ້າໃຈເພາະອຸຍຸອາຍະນີ້ ພໍດີສໍຫັ້ນນະ ແມ່ນບໍ່ແມ່ໃຫຍ່? ຄັນວ່າໄປຈຳສິນກະສິນຄືຫຍັງຈັກແຫຼະເຮີ້ຍ ເພິ່ນວ່າ ແນ່ ບໍ່ຮູ້ຮອດສິນບາດນີ້. ຄັນວ່າຊິໄປນັ່ງສະມາທິ ສະມາທິຄືຫຍັງແມ່ໃຫຍ່ຈັກ ເພິ່ນວ່າ ກໍໄດ້ແຕ່ສະມາປິ ແມ່ນບໍ່? ສະຫຼຸບແລ້ວຄືບໍ່ຮູ້ຫັ້ນແຫຼະໄປ ບໍ່ເຂົ້າໃຈ. ເອົາ ບາດນີ້ມາສູ່ອັນຂະບວນການຂອງບຸນ. ບຸນຄືຫຍັງ? ແຕ່ວ່າເຮົາເຂົ້າໃຈຜິດ ເຮົາມາເວົ້າແຕ່ໂດຍຜົນຂອງມັນ. ບຸນຫັ້ນນະ ເຫັນຄົນຮັ່ງ ຄົນມີ ຄົນລ່ຳ ຄົນລວຍ ຄົນຢູ່ດີມີສຸກ ໂອ້ຍ ບຸນເຂົານໍ ເພິ່ນວ່າ. ອັນນັ້ນຄືຜົນຂອງມັນໃດ໋ ເຂົ້າໃຈບໍ່? ຜົນຂອງມັນອັນນະ ຄ້າຍໆເຫັນຄົນລວຍຫັ້ນນະ ໄປອອນຊອນຊັບເຂົາ ອັນນະຜົນ. ເຮົາຄືບໍ່ຖາມຫາເຫດເນາະ? ຖາມຫາເຫດຕິແຫຼະ ເຫດທີ່ນຳໄປສູ່ຄວາມລວຍຫັ້ນນະ ເຂົ້າໃຈບໍ່? ເຫດທີ່ນຳໄປສູ່ຄວາມສຸກຫັ້ນແຫຼະ ເພິ່ນວ່າບຸນເວົ້າໂດຍເຫດ ແລ້ວກໍເວົ້າໂດຍຜົນ. ເວົ້າໂດຍຜົນຂອງບຸນກໍຄືຄວາມສຸກ ຄວາມສະດວກ ຄວາມສະບາຍ ຄວາມຈະເລີນ. ເວົ້າໂດຍເຫດຄືຫຍັງ? ຄືການທຳຄວາມດີເດ້. ບຸນນະ ເວົ້າໂດຍເຫດຄືການທຳຄວາມດີ. ທຳຈັ່ງໃດແຫຼະ? ທຳຄວາມດີດ້ວຍກາຍ ດ້ວຍວາຈາ ດ້ວຍໃຈ ນີ້ນະ ນີ້ນະ. ນີ້ແຫຼະ ນີ້ເຫດຂອງມັນ. ຖ້າເຈົ້າຢາກສຸກ ຢາກສະບາຍໃນຈິດໃນໃຈ ເຈົ້າເຮັດແນວໃດ? ເຈົ້າກໍທຳສະມາທິ ເຮັດໃຫ້ຈິດໃຈເຈົ້າສະຫງົບ ກໍສະບາຍໂລດເດ້ຫັ້ນ ເຂົ້າໃຈບໍ່? ນັ້ນແຫຼະຄືເຫດຂອງມັນ. ເຫດນຳໄປສູ່ຜົນ. ທຳຄວາມດີດ້ວຍກາຍ ດ້ວຍວາຈາ ດ້ວຍໃຈ. ກາຍກະເຮັດດີທາງກາຍ ປະພຶດຊອບທາງກາຍນະ, ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດທາງກາມ ເປັນເຫດຂອງບຸນໄດ້ຫັ້ນນະ. ທີນີ້ວາจาก็ເຊັ່ນກັນ ບໍ່ເວົ້າຂີ້ຕົວະ ບໍ່ເວົ້າສໍ່ສຽດ ບໍ່ເວົ້າເພ້ອເຈີ້ ບໍ່ເວົ້າຄຳຫຍາບ ເປັນບຸນແລ້ວຫັ້ນນະ ເຂົ້າໃຈບໍ່? ການທີ່ເຮົາເວັ້ນຈາກສິ່ງພວກນີ້ ເຮົາສະບາຍໃຈບໍ່? ຮະ? ສະບາຍໃຈ ບໍ່ຂ້າສັດ ບໍ່ບຽດບຽນສັດ ບໍ່ລັກຂອງໃຜ ເປັນຜູ້ມີສິນຫັ້ນນະ ສະບາຍ ໄປທາງໃດກໍສະບາຍ. ໃຈກໍບໍ່ຄິດໂລບຢາກໄດ້ຂອງເຂົາ ບໍ່ຄິດພະຍາບາດ ບໍ່ຄິດອິດສາໃຜ. ຜົນຈາກການກະທຳສາມຢ່າງນີ້ນະ ນຳມາເຊິ່ງຄວາມສຸກ ແມ່ນບໍ່? ແນ່ ເຮົາພັດບໍ່ຮູ້ບາດນີ້. ຄັນວ່າບຸນພັດຕ້ອງຫາເງິນໂລດໄດ໋ບາດນີ້. ອ້າວ ແລ້ວເຂົ້າໃຈຜິດແລ້ວຫັ້ນນະ ເຂົ້າໃຈບໍ່? ບຸນເວົ້າໂດຍເຫດຄືການທຳຄວາມດີ. ນັ່ງຟັງເທດຢູ່ຊື່ໆນີ້ກໍທຳດີບໍ່? ທຳຄວາມດີບໍ່? ກໍດີແລ້ວເວີຍເນາະ. ນັ່ງຄອງມອກຢູ່ນີ້ ສິນກໍມີຄົບເລີຍ. ບໍ່ໄດ້ຂ້າສັດເດ້ ຄືຂ້າມົດຢູ່ບໍ່ຈັກ. ບໍ່ໄດ້ລັກຊັບ ບໍ່ໄດ້ຂີ້ຕົວະ ບໍ່ໄດ້ປະພຶດຜິດທາງກາມ ບໍ່ໄດ້ດື່ມສຸລາເມໄລນີ້ ເປັນບຸນແລ້ວນີ້ນະ. ຊິວ່າແນວໃດຊະ? ຮະ? ເປັນບຸນ. ຟັງທຳນີ້ກໍເປັນບຸນແຫຼະ. ນີ້ແຫຼະເຫດ ເຂົາເຈົ້າວ່າເຫດຂອງບຸນ ຄືການທຳຄວາມດີໂດຍກາຍ ໂດຍວາຈາ ໂດຍໃຈ. ຜົນຂອງບຸນຄືຄວາມສຸກ. ຜົນຂອງການທຳຄວາມດີນະ ຄືຄວາມສຸກ ຄວາມສະບາຍ. ເຮ ອັນນີ້ຄືບຸນ. ເປັນຫຍັງຈຶ່ງຕ້ອງທຳບຸນເດີ? ເພາະວ່າສັດທັງຫຼາຍນີ້ນະ ມີບຸນເປັນທີ່ເພິ່ງ ເພິ່ນວ່າ ເພິ່ງບຸນຫັ້ນນະ ໃນໂລກນີ້ແລະກະໂລກໜ້າ. ບຸນເປັນທີ່ເພິ່ງຂອງສັດ ທັງໂລກນີ້ກະໂລກໜ້າ. ເຮົາເກີດຂຶ້ນມາແຕກຕ່າງກັນເພາະບຸນ ມີຄວາມງາມ ມີຄວາມຂີ້ຮ້າຍ ມີຄວາມຮັ່ງຄວາມມີ ມີຮູບຊົງເປັນຕາເບິ່ງຕາແຍງ ມີສຽງໄພເລາະ ທັງເບິດເປັນເພາະບຸນ ເຫັນບໍ່? ມັນກໍຈຳເປັນແຫຼະຈຶ່ງຕ້ອງທຳ ເພາະເຮົາຍັງເກີດຢູ່. ເພິ່ນວ່າ ສຸວັນນະຕາ ສຸສະລະຕາ ສຸສັນທະນັງ ອະທິປະຈັງ ປະລິວາໂລ ສັບພະເມເຕນະ ລະພະຕິ. ຄົນເຮົາເກີດຂຶ້ນມາ ມີຜິວພັນວັນນະ ມີສວດຊົງເປັນຕາເບິ່ງຕາແຍງ ມີຄວາມງາມ ຜິວພັນງົດງາມ ມີສຽງໄພເລາະເພາະພິງ ເປັນຕາຮັກ ທັງເບິດເປັນເພາະບຸນ. ບາງຄົນນະງາມຢູ່ ຫາກບໍ່ໄດ້ເປັນຕາແພງໃດ ເປັນຕາຊັງກໍມີແມ່ນ ແຕ່ວ່າລາງຄົນຂີ້ຮ້າຍ ຫາກເປັນຕາຮັກ ແມ່ນບໍ່? ນັ້ນແຫຼະບຸນເດ້ນະ ເຂົ້າໃຈບໍ່? ນີ້ບຸນ ບາບບຸນນີ້ຈຳແນກສັດ ເຂົ້າໃຈບໍ່? ໃຫ້ເປັນຕ່າງໆໄປ. ແລ້ວກະເປັນສຳພາລະທຳດ້ວຍນະ ບຸນນີ້ນະ ຊິສົ່ງໃຫ້ເຮົາໄປ. ຖ້າເຮົາເດີນທາງ ເຮົາຕາຍເກີດໃນວັດຕະສົງສານ ກໍຄືການເດີນທາງຫັ້ນແຫຼະ ຈາກພົບສູ່ພົບ ພູມສູ່ພູມ ໃນບັນດາ 31 ພົບພູມ ວຽນຕາຍເກີດຢູ່ໃນນີ້ນະ ວົນຢູ່ ເພິ່ນເອີ້ນວັດຕະ ວັດຕະຄືວົນ ເຂົ້າໃຈບໍ່? ຕາບໃດທີ່ເຮົາຍັງບໍ່ປະຈັກແຈ້ງໃນອະລິຍະສັດ ເຮົາກໍຕ້ອງຢູ່ໃນວົງຈອນປິດຕົວນີ້ຕະຫຼອດ 31 ພົບພູມໃນໂລກະທາດອັນນີ້. ແຕ່ຖ້າເຮົາຮູ້ອະລິຍະສັດສີ່ ໄດ້ບັນລຸເປັນພະອະລິຍະບຸກຄົນ ເຮົາກໍພາວົງຈອນຕົວນີ້ອອກໄປຈາກ 31 ພົບພູມນີ້ ໄປສູ່ໂລກຸດຕະລະພູມ ເກົ້າຢ່າງ ມັກສີ່ ຜົນສີ່ ນິບພານໜຶ່ງ ຈົບ. ເຮົາກໍບໍ່ຕ້ອງມາວົນຕາຍອີກ ເຂົ້າໃຈບໍ່? ນັ້ນ ແຕ່ກໍຕ້ອງເພິ່ງບຸນໄດ້ໄປ. ເຫັນບໍ່ ພຸດທະເຈົ້າເພິ່ນຈຶ່ງສ້າງບາລະມີນະ ເຫັນບໍ່? ສ້າງບາລະມີ 10 ທັດນັ້ນ ອັນນີ້ເຮົາລະມາເທດເອົາເງິນກັນຊື່ໆ. ຍາຄູກໍຈົກມາ ທານະປາລະມີ ທານະອຸປະປາລະມີ ມາເທດ ເທດຈົບມາກໍເອົາເງິນມາ ເອົາເງິນມາ ໄປໃຜໄປມັນ. ນັ້ນ ເອົາແຕ່ພຽງສ່ຳນີ້ບໍ? ແທນທີ່ເຮົາຊິມາອະທິບາຍຂະຫຍາຍໃຈຄວາມ ແປອອກມາໃຫ້ຟັງ ໃຫ້ເຂົ້າໃຈ ຈັ່ງຊິເຮັດຖືກ. ຫຼັງຈາກຫັ້ນເພິ່ນກໍວ່າອີກ ທຳບຸນແບບໃດ ໂດຍວິທີໃດ ເຫັນບໍ່? ເພິ່ນກໍມີໃຫ້ ມີວິທີທຳ ແຕ່ວ່າ ຈັ່ງວ່າຊິເວົ້າວິທີໃຫ້ ເລື່ອງທາງນຳມາເຊິ່ງບຸນ 10 ຢ່າງ ແຕ່ຖ້າເວົ້າໂດຍຫຍໍ້ນະ ສາມ ຄືທານ ສິນ ພາວະນາ ເຫັນບໍ່? ແຕ່ເວົ້າໂດຍລະອຽດເທົ່ານັ້ນ ບຸນກິລິຍາວັດຖຸ 10 ຢ່າງ. ເອົາ ໜຶ່ງ ທານາໄມ ບຸນສຳເລັດໂດຍການທານ ໂດຍການໃຫ້ປັນສິ່ງຂອງນີ້ນະ. ອັນທີສອງ ສີລະໄມ ບຸນສຳເລັດໂດຍການຮັກສາສິນ. ອັນທີສາມ ພາວະນາໄມ ບຸນສຳເລັດໂດຍການຈະເລີນພາວະນາ. ອັນທີສີ່ ໄວຍາວັດຈະໄມ ບຸນສຳເລັດໂດຍການຂົນຂວາຍໃນກິດອັນຊອບ. ອັນທີຫ້າ ອະວັດຈະຍານາໄມ ບຸນສຳເລັດໂດຍການອ່ອນນ້ອມຖ່ອມຕົນ. ອັນທີຫົກ ປັດຕິທານາໄມ ບຸນສຳເລັດໂດຍການໃຫ້ສ່ວນບຸນ. ອັນທີເຈັດ ປັດຕານຸໂມທະນາໄມ ບຸນສຳເລັດໂດຍການອະນຸໂມທະນາສ່ວນບຸນ. ອັນທີແປດ ທຳມະເທສະນາໄມ ບຸນສຳເລັດໂດຍການສະແດງທຳ. ອັນທີເກົ້າ ທຳມະສະວະນາໄມ ບຸນສຳເລັດໂດຍການຟັງທຳ. ອັນທີ 10 ທິດຖຸຊຸກຳ ບຸນສຳເລັດໂດຍການທຳຄວາມເຫັນໃຫ້ຖືກຕ້ອງ. ນີ້ແຫຼະທາງນຳມາເຊິ່ງບຸນ 10 ຢ່າງ. ເອົາ ຊິເວົ້າຢ່າງທີໜຶ່ງກ່ອນ ທານາໄມ. ທີນີ້ທານເຮົາກໍຍັງບໍ່ເຂົ້າໃຈຊ້ຳ. ຢ່າງເຊັ່ນ ທານຄືຫຍັງລະ? ຕອບບໍ່ໄດ້ຊ້ຳ. ເປັນຫຍັງຈຶ່ງໃຫ້ທານ? ທານເພື່ອຫຍັງ? ຈະທານໂດຍວິທີໃດອີກ? ເຫັນບໍ່? ບັດສຸດທ້າຍມັນຊິມາເນັ້ນວິທີ. ເຮົາຕ້ອງຮູ້ວິທີທຳຫັ້ນນະ. ທານຄືຫຍັງ? ທານຄືການໃຫ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຄົນອື່ນ. ເຫັນບໍ່? ບາງຄົນທານ ບໍ່ເຂົ້າໃຈ ຄິດວ່າແມ່ນຊິໄດ້ເດ້ທານຫັ້ນນະ. ສ່ວນຫຼາຍພວກເຮົາກໍຫຼົງຫັ້ນແຫຼະ. ທານແລ້ວກໍຍົກໃສ່ເກົ້າເທົ້າໃສ່ຫົວ ຫຼັບຕາ ອະທິຖານມິ່ງໆຢູ່ ຝັນດີໆແດ່ເດີ ເພິ່ນວ່າ. ທານພັດຢາກຝັນບາດ. ໂອ້ຍ ຕາຍລະ. ຈັກໜ້ອຍກໍໄປຫາຍາຄູອີກ ບໍ່ຝັນຫຍັງແດ່ບໍ່ ຂ້ານ້ອຍ ເພິ່ນວ່າ. ຊິກິນດິບເລີຍໄດ໋ບາດນີ້. ຍາຄູກໍໃຫ້ພອນ ໂອ້ຍ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີ ສາທຸ ເພິ່ນວ່າ. ຍາຄູຫັ້ນກໍໄດ້ ທານ 10 ທານ 5 ໃຫ້ໄດ້ເປັນເທວະດາຊັ້ນຟ້າຍອດດອນ ສາທຸ ເພິ່ນວ່າອີກເດ້. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ອຸອະມຸມະມູນມາ ເພິ່ນວ່າອີກເດ້. ບັດຍາຄູຫັ້ນກໍໄດ້ ມັນບໍ່ເຂົ້າໃຈທານຕົວະ ທານ ຫຼືວ່າຈາຄະ. ອັນນີ້ຊິຈາຄະຕາຍ ຍັງຈາຄຸບ ພັດຢາກໄດ້ຫຼາຍກວ່າເກົ່າ. ຄັນຢາກໄດ້ຫຼາຍ ພັດຊິທານເຮັດອີ່ຫຍັງ? ມັນກໍເບິດແຫຼະທານເນາະ. ກໍຍັງວ່າບໍ່ເອົາອັນທານນະ ຈາຄະ ເສຍສະຫຼະ ເຂົ້າໃຈບໍ່? ອັນນີ້ພັດຈາຄຸບບາດນີ້ ຢາກໄດ້ຫຼາຍກວ່າເກົ່າ ເຂົ້າໃຈບໍ່? ເຮົາເສຍສະຫຼະອອກໄປ ເຂົ້າໃຈບໍ່? ລະບາຍຮູຮົ່ວອອກ ຄວາມຂີ້ສະໜີ່ໜຽວແໜ້ນຂອງຈິດຂອງໃຈນີ້. ຖ້າມີແຕ່ຜູ້ຊິເອົານີ້ ຊິຢູ່ນຳກັນໄດ້ບໍ່ໃນໂລກນີ້ເຮີ? ນັ້ນແຫຼະ ນັ້ນແຫຼະ ທານຄືບໍ່ເອົາ. ເຫັນບໍ່ຍາຄູນີ້ ອາດຕະມານີ້ກໍທານນີ້ ທານຫຍັງ? ທານລູກທານເມຍ. ໄດ້ເມຍແລ້ວບໍ່? ບໍ່ທັນໄດ້. ທານກ່ອນເລີຍລ່ວງໜ້າ ແຕ່ບໍ່ທັນໄດ້ເອົາກັນເລີຍນີ້ນະ ເຂົ້າໃຈບໍ່? ຄັນຂ້ອຍບໍ່ທານ ຂ້ອຍກໍໄປຍາດນຳເຂົາແລ້ວ ຂ້ອຍກໍມີສິດຄືກັນເນາະ ແມ່ນບໍ່? ຂ້ອຍກໍບໍ່ໄດ້ຂີ້ຮ້າຍປານໃດ ຍັງຊິຍາດນຳເຂົາໄດ້ຢູ່ເດ້ເນາະ ແມ່ນບໍ່? ແຕ່ບໍ່ເອົາ ເອົາຫົວມັນນະ. ເອົາເຮັດຫຍັງ? ທານກ່ອນເລີຍ ຫັ້ນແຫຼະ. ນີ້ຄືບໍ່ເອົາ ຈາຄະ ເຂົ້າໃຈບໍ່? ອັນນີ້ເພິ່ນຈາຄຸບ ທານ 100 ເພິ່ນຊິເອົາ 200 300 ພຸ້ນເນາະ. ມັນຊິທານເຮັດຫຍັງຄັນຢາກໄດ້ ແມ່ນແຕ່ວ່າ ທານຄືເສຍສະຫຼະ ຄືຈາຄະ ສະຫຼັດອອກເຊິ່ງຄວາມຂີ້ສະໜີ່ໜຽວແໜ້ນໃນຈິດໃນໃຈນີ້ນາ. ຄົນຄິດຊິເອົານະມັນທຸກເນາະ ແມ່ນບໍ່? ຄິດຊິໃຫ້ພັດເບົາເດ້ເນາະ ສະບາຍ. ຄັນຄິດຊິເອົານີ້ອຸກແຫຼະ ລອງເບິ່ງໂລດ ພວກເຈົ້າອ່ານກິນກັນນີ້ ຄັນບໍ່ທຸກໂລດນີ້ ຊິອ່ານເອົາຂອງແມ່ໃຫຍ່ນີ້ ຊິເອົາວິທີໃດນໍ ພັດໄດ້ທຸກ ແມ່ນບໍ່? ເຫັນບໍ່? ແຕ່ຄິດຊິໃຫ້ລາວພັດດີໃຈເດ້ ຈົກອອກມາ ສາທຸ ອະນຸໂມທະນານຳເດີ ສາທຸ ອະນຸໂມທາມິ ອອນຊອນເດ້ ອອນຊອນເຈົ້າເດ້ ເຂົ້າໃຈບໍ່? ຫັ້ນເດ້ ສາທຸ ດີແລ້ວ ອອນຊອນເຈົ້າເດ້ ເຫັນບໍ່? ອອນຊອນນຳເດີ ຊີ້ເດ້ ດີໃຈນຳເດີ ແນ່ ສະບາຍ. ຄັນຄິດຊິເອົາເບິ່ງດູ ຄັນຊິອອນຊອນຫັ້ນນະ ໂອ້ ຈິບຫາຍ ນັ້ນ ເພື່ອລະບາຍຮູຮົ່ວອອກຈາກຈິດຈາກໃຈ ຄວາມຂີ້ຕະໜີ່ໜຽວແໜ້ນໃນຈິດໃນໃຈ ມັນໜັກເສຍເຫຼືອເກີນ ມັນໃຫ້ບໍ່ໄດ້ ມັນໜັກເນາະ. ຄືບາງຄົນ ຄົນຂີ້ຖີ່ນີ້ທຸກບໍ່? ທຸກເລີຍເນາະ. ເຫັນຄົນມາໃກ້ເສຍກໍອຸກແຫຼະ ຢ້ານເຂົາມາຂໍເພິ່ນ ຢ້ານເຂົານັ້ນ. ແຕ່ຄົນໃຈກວ້າງພັດບໍ່ທຸກເນາະ ເຫັນຄົນມາພັດດີໃຈ. ເຫັນຄົນຂີ້ຖີ່ນີ້ເຂົາມາໃກ້ກໍຍັງຢາກລັກກິນ ໄດ້ກິນເຂົ້າ ຢ້ານເຂົາຂໍກິນນຳ. ຄັນຄົນໃຈກວ້າງເພິ່ນ ມາ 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 ເພິ່ນວ່າ ນຳຫາໝູ່ຊ້ຳ ແມ່ນບໍ່? ດີໃຈໝູ່ມາກິນນຳກໍໄດ້ ເຫັນບໍ່? ນັ້ນແຫຼະ ນັ້ນແຫຼະ ຄືທານ ທານຄືຫຍັງ? ຄືການໃຫ້. ເປັນຫຍັງຈຶ່ງໃຫ້ລະ? ເພື່ອເສຍສະຫຼະຄວາມຂີ້ຕະໜີ່ນີ້ອອກຈາກຈິດຈາກໃຈ ໃຫ້ເພື່ອສ້າງຄຸນງາມຄວາມດີນີ້ແຫຼະ ສຳພະລະທຳ. ເຮົາເກີດໄປ ບຸກຄົນຜູ້ມັກໃຫ້ທານກໍຊິມີໂພຄະຊັບ. ບໍ່ແມ່ນແຕ່ຄົນເດ້ ພະຄືກັນ. ພະບໍ່ໃຫ້ທານ ຂີ້ຖີ່ຂີ້ກໍບໍ່ໃຫ້ໝາກິນນີ້ອຶດໄດ໋. ອ້າວ ຄົນມັກໃຫ້ນີ້ບໍ່ໄດ້ອຶດໄດ໋. ເຫັນບໍ່ ຄູບາອາຈານເພິ່ນ ໄປເກີດ ສົມມຸດວ່າເຂົາບໍ່ເຄີຍໃຫ້ທານໄວ້ເນາະ ໄປເກີດຂຶ້ນມາກະທຸກຍາກລຳບາກ ຫາກິນຝືດເຄືອງ. ຖ້າເຂົາເຫຼົ່ານັ້ນອອກບວດຫັ້ນ ຜ້າສະບົງຈີວອນກໍຍັງໄດ້ຂໍງໍ້ຂໍງອນເຂົາໃຊ້ ນັບແຕ່ບາດ. ເພາະຫຍັງ? ມັນບໍ່ມີຜູ້ຢາກໃຫ້ ເຮົາບໍ່ເຄີຍໃຫ້ເດ້ຊະ. ແຕ່ວ່າຜູ້ໃດເພິ່ນເຄີຍສັ່ງສົມບາລະມີທານໄວ້ ເກີດຂຶ້ນມາກໍສຸກຮັ່ງມັ່ງມີ ຫາເງິນບໍ່ພໍໄດ້ກໍໄດ້ ບໍ່ພໍມີກໍມີ. ຖ້າເຂົາເຫຼົ່ານັ້ນອອກບວດ ຜ້າສະບົງຈີວອນກໍມີແຕ່ຜູ້ມາຂໍງໍ້ຂໍງອນໃຫ້ໃຊ້. ອາດຕະມາຜ້າບໍ່ເຄີຍຂາດຈັກເທື່ອ ບວດມານີ້ນະ. ຊິຂາດຈັ່ງໃດນີ້? ໃສ່ຫວ່າງເຂົ້າພັນສານີ້ ຈັກໜ້ອຍຮອດພັນສາ ອັນຍາ ໃສ່ໃຫ້ຂ້ານ້ອຍອີກແດ່ ເພິ່ນວ່າ ຊື້ມາອີກແລ້ວ ລາງເທື່ອສາມສີ່ໄຕພຸ້ນ. ອັນຢາກໃຫ້ເຮົາໃຊ້ໃຫ້ ຢາກໄດ້ບຸນນະ ເອົ້າ ໃຊ້ກໍໃຊ້ ແຈກໃຫ້ລູກສິດໄປ. ຈັກໜ້ອຍໄປຊື້ບາດໃໝ່ອີກແລ້ວບາດນີ້ ຂ້ອຍພັດຢາກໃຊ້ບາດແມ່ຂ້ອຍ ຂ້ອຍຂໍເງິນນຳແມ່ຂ້ອຍມາຊື້ ເພາະຢາກໃຫ້ເພິ່ນໄດ້ບຸນ. ຜ້າຫຍັງວ່າມັນປ່ຽນກັນເນາະ ຊື້ມາໃຫ້ອີກແລ້ວ ໃຊ້ໃຫ້ຂ້ານ້ອຍແດ່ເດີ. ເອົ້າ ໃຊ້ກໍໃຊ້ ໃຊ້ໜ້ອຍໜຶ່ງກໍປະໄວ້ຫັ້ນແຫຼະ ໃຫ້ຜູ້ອື່ນຕໍ່ ຫັ້ນເດ້ ເຫັນບໍ່? ບໍ່ທັນໄດ້ຂາດຊ້ຳ. ຄັນເວົ້າເລື່ອງໜ້າທີ່ຮັບຜິດຊອບ ອາດຕະມາແຮ່ງຮັບຜິດຊອບໜັກ. ຄືຢູ່ວັດອາດຕະມາຫັ້ນ 20 ປີເຕັມເດ້ ມາຢູ່ຫັ້ນ ຮູ້ບໍ່? ບ້ານນ້ອຍໆໜຶ່ງເດ້ ອາດຕະມາຢູ່ 10 ຫຼັງເຮືອນ ແຕ່ພະຫັ້ນຫຼາຍເດ້ ບາງປີ 10 ກວ່າຮູບ ແຕ່ປີນີ້ມີແປດອົງ. ຮູ້ບໍ່ ພະອາຈານຊື້ອາຫານຕະຫຼອດການ 20 ປີທີ່ມາຢູ່ຫັ້ນ ບໍ່ໄດ້ຊື້ແຕ່ເຂົ້າ ເຂົາເຈົ້າເອົາມາໂມ້ໄວ້ ເຫຼືອເປັນ 10 ກວ່າກະສອບ ຈັດງານແລ້ວກໍເອົາໄວ້ໜຶ້ງ. ລາງເທື່ອບໍ່ໄດ້ບິນບາດ ຝົນຕົກກໍໜຶ້ງເຂົ້າ ເຂົາເຈົ້າມາຈຳສິນເດ້ ລາງເທື່ອເປັນ 10 ເນາະ ທັງພະທັງເນນນີ້ເປັນ 10 20 ຈັ່ງຊີ້ນະ. ຕ້ອງໄດ້ຊື້ອາຫານຕະຫຼອດການ ເຮັດອາຫານຕະຫຼອດການ. ໄລ່ຊື້ອາຫານຊື່ໆນີ້ ເດືອນໜຶ່ງກະຫຼາຍລ້ານເດ້. ຊຸມື້ນີ້ແຮ່ງອາຫານແພງ. ມັນບໍ່ແມ່ນແຕ່ອາຫານເດ້ ເຄື່ອງປອກເຄື່ອງປຸງມັນມີເນາະ ທຸກສິ່ງທຸກຢ່າງຫັ້ນນະ. ເພາະວ່າພະອາຈານບໍ່ໄດ້ສັນອາຫານຊາວບ້ານ. ຊິສັນຈັ່ງໃດລະ ຊາວບ້ານເຂົາເຈົ້າຊິມີຫຍັງລະ 10 ຫຼັງເຮືອນໜຶ່ງ 10 ຫຼັງເຮືອນເຄິ່ງ. ເຂົາເຈົ້າກໍລູກຫຼານໄປທຳງານຢູ່ທອກຢູ່ໄທ ກໍເຂົາເຈົ້າກໍລົງມາ ມີແຕ່ມາແຕ່ງໃຫ້ຊື່ໆຫັ້ນແຫຼະ. ອາຫານໃນວັດ ເດືອນໜຶ່ງນີ້ໃຊ້ຈ່າຍຫົວເບິດຫຼາຍລ້ານເດ້. ເປັນຫຍັງຄືກຸ້ມຊະ? ເຮົາເຄີຍໃຫ້ ເຮົາເຄີຍໃຫ້ໄວ້. ຍາມງານພະຊິເປັນ 100 ໂຍມ 300 ອາດຕະມາກໍບໍ່ໄດ້ແຜ່ໃຜ ບໍ່ໄດ້ຫຍັງ ກໍກຸ້ມໄດ້ລະ ບໍ່ອຶດ. ຈັກໜ້ອຍຜູ້ນັ້ນກໍມາເປັນເຈົ້າພາບອາຫານ ບາງຄົນກໍມາຖວາຍໄວ້ ຜູ້ເປັນ 100 ລ້ານ ຜູ້ກໍມີ ຄ່າອາຫານ. ເປັນຫຍັງເຂົາເຂົ້າໃຈ ເຫັນບໍ່? ອາດຕະມາບໍ່ໄດ້ແຜ່ ບໍ່ໄດ້ເກັບເງິນໃຜໃດ ບໍ່ ກໍສ້າງສາ ກໍສ້າງຢູ່ທຸກຢ່າງ. ເປັນຫຍັງລະ? ບຸນ ເຂົ້າໃຈບໍ່? ຫາ ຖ້າບໍ່ມີບຸນ ເອົາລອງເບິ່ງໂລດແຫຼະບາດ ຫິວ ຫິວງອດໆໂລດແຫຼະຫັ້ນ ຮອດວັດຊິຮ້າງ ແມ່ນແຕ່ວ່າ ກໍພາກັນເຂົາເຈົ້າພາວະນາຢູ່ຈັ່ງຊັ້ນລະ ຢູ່ວັດ ນັບແຕ່ເຮັດວຽກກໍ່ສ້າງທຸກສິ່ງຢ່າງ ອາດຕະມາບໍ່ໄດ້ເຄີຍຈ້າງຊ່າງ ຊ່າງບໍ່ໄດ້ກິນເງິນຂ້ອຍດອກ ຊ່າງພວກຕຸ້ຍລຸຍນີ້ນະ ຂ້ອຍເຮັດເອງເບິດເດ້ ທຸກຢ່າງ ລູກສິດຂ້ອຍເປັນເບິດ ໂຮງຄົວຂ້ອຍໃຫຍ່ກວ່າຮອດສາລານີ້ອີກ ກຳລັງເຮັດຂຶ້ນໃໝ່ ເຫັນບໍ່ ເປັນຫຍັງລະ ເຮັດເອງເບິດເລີຍ ແຕ່ໄມ້ກໍຟ້າມັນຊື້ເບິດ 500 ແຜ່ນພຸ້ນ ໄມ້ກໍຟ້າປູໂຮງຄົວ ຍົກພື້ນຂຶ້ນເທເບຕົງເບິດທຸກສິ່ງຢ່າງ ໃຫ້ບໍ່ເຄີຍເຫັນກໍໄປ ໃຫ້ວັດປ່າອູ່ມນ້ຳຂອງ ນີ້ ສ້າງເອງເບິດທຸກສິ່ງຢ່າງຫັ້ນແຫຼະ ທັງເບິດເປັນເພາະບຸນ ມັນຫາກມີ ເຮົາເຄີຍໃຫ້ໄວ້ ນີ້ແຫຼະເປັນສຳພາລະທຳ ເຂົ້າໃຈບໍ່? ຖ້າເຮົາບໍ່ເຄີຍໃຫ້ເດ້ຊະ ຂີ້ຖີ່ຂີ້ກໍບໍ່ໃຫ້ມາກິນ ໃຜຊິຢາກໃຫ້ເຮົາ ແມ່ນແຕ່ວ່າ ແມ່ນບໍ່? ຂໍເຂົາກໍບໍ່ຢາກໃຫ້ເດ້ນີ້ ໄປຂໍແຜ່ປາແດກ ເຂົາກໍຊິວ່າບໍ່ທັນເປັນ ເຂົາກໍຊິແຜ່ຫຼາຍໆກໍໄດ້ ແມ່ນແຕ່ວ່າ ຫັ້ນແຫຼະ ອາດຕະມາເຮັດມາຢູ່ຫັ້ນ ປະພຶດປະຕິບັດມາ ຄຽງຄູ່ກັນແຫຼະກັບອາຈານແກ້ວອຸດອນ ເພາະວ່າອອກມາເຜີຍແຜ່ລຸ້ນດຽວກັນກັບເພິ່ນ ແລ້ວກະຍາທ່ານໃຫຍ່ສົມບູນ ເພິ່ນເປັນລຸ້ນບຸກເບີກ ພວກອາດຕະມາມາຖາກຖາງທຸກສິ່ງຢ່າງແຫຼະ ຈົນມາຮອດທຸກວັນນີ້ ມັນກະສະບາຍແລ້ວ. ແຕ່ກີ້ ໂອ້ ຍາກເດ້ອອກເຜີຍແຜ່ຫະ ທາງບ້ານເມືອງເຂົາເຈົ້າກໍບໍ່ເຂົ້າໃຈເນາະ ຫຼາຍໆຢ່າງມັນຂອງໃໝ່ ມັນກໍເລີຍຍາກແດ່ຫັ້ນແຫຼະ ແຕ່ຊຸມື້ນີ້ງ່າຍແລ້ວ ພະເນນບວດເຂົ້າມາຊຸມື້ນີ້ ໂອ້ຍ ມາຕໍ່ຍອດເອົາໂລດ ມັນກໍງ່າຍແລ້ວເວີຍ ພວກອາດຕະມາບຸກເບີກແລ້ວແຫຼະ ກັບຍາທ່ານໃຫຍ່ສົມບູນ ອາຈານແກ້ວອຸດອນ ຍັງແຕ່ເຂົາບໍ່ຈັບເຂົ້າຄຸກແຕ່ກີ້ຫະ ແຕ່ຄາວກີ້ ຄາວລຸງໂນອິນຊີຊຽງໃໝ່ຫະ ເພິ່ນຊ່ອຍເດ້ ລຸງໂນກໍໄດ້ ມີຫຍັງ ມີຫຍັງກະ ແຕ່ເພິ່ນອອກເສຍລະ ທ່ານສີສະຫວັດແຕ່ກີ້ ຄ່ອຍບຸກເບີກມາຈົນຮອດວັນນີ້ຫັ້ນນະ ມີຫຍັງກະນຳແກ້ໄຂ ຊຸມື້ນີ້ມັນງ່າຍແລ້ວ ຄົນກໍເຂົ້າໃຈເດ້ ອ້າວ ແລ້ວບາດນີ້ ແລ້ວທານໂດຍວິທີໃດສຳຄັນທີ່ສຸດ? ໂດຍວິທີນີ້ແຫຼະ ວິທີນີ້ແຫຼະ ແຕ່ວ່າເຮົາໃຫ້ບໍ່ເປັນ ຊຸມື້ນີ້ໃຫ້ຖິ້ມ ໃຫ້ຂວ້າງ ໃຫ້ທານຫັ້ນນະ ຄ້າຍໆວ່າເອົາເຂົ້າຫວ່ານມົ້ວໄປເລີຍ ເອົາແຕ່ມຶງຊິເກີດເດີເຂົ້າເດີ ເຂົ້າໃຈບໍ່? ເພິ່ນວ່າ ອະນຸດຕະລັງ ປຸນຍະເຂດຕັງ ໂລກັດສະ ພະສົງນີ້ເປັນນາບຸນຂອງໂລກ. ບາດນີ້ພະສົງເປັນນາແລ້ວ ກ້າເດ້ຊະ ສັດທາຍາດໂຍມເປັນເຂົ້າກ້າ. ອ້າວ ບາດນີ້ສົມມຸດນາບໍ່ດີເດ້ຊະ ຕຽມຕົວຕາຍເຂົ້າເນາະ ນາບັກຫີນແຮ່ ສົມມຸດພະບໍ່ມີສິນນີ້ແຫຼະ ພະບໍ່ມີສິນ ບໍ່ປະພຶດທຳ ກໍປຽບເໝືອນນາບັກຫີນແຮ່ຫັ້ນແຫຼະບາດນີ້ ເທດກໍບໍ່ໄດ້ຟັງ ຈິດໃຈກໍບໍ່ໄດ້ຊຳລະ ເສົ້າໝອງດຳຊະ ແລ້ວກໍນ້ຳກໍບໍ່ມີບາດນີ້ ອັນນີ້ຫົດນ້ຳໄດ໋ນີ້ນະ ຫົດນ້ຳນາໄດ໋ນີ້ນະ ອັນເທດນີ້ນະ ເຂົ້າໃຈບໍ່? ມັນກໍຊື່ນໃຈຂຶ້ນ ມັນກໍຮູ້ຈັກຢາກໄຫ້ ແມ່ນແຕ່ໄດ້ຟັງເຂົ້າໃຈ ແລ້ວກໍຢາກໄຫ້ ເຫັນບໍ່? ຫົດນ້ຳຕົວນີ້ ໃສ່ຝຸ່ນຕົວນີ້ນະ ໃສ່ປຸຍໃຫ້ຕົວນີ້ນະ. ຖ້າຫາກວ່ານາດີ ໝາຍເຖິງພະສົງຜູ້ປະພຶດຕົງຕໍ່ພະທຳວິໄນ ປຽບເໝືອນນາທີ່ດີ ຝຶກຕົນ ແລະ ບາດນີ້ເຂົ້າກ້າທີ່ດີ ສັດທາຍາດໂຍມເຂົາເຈົ້າໄດ້ມາໂດຍຄວາມບໍລິສຸດເດ້ ເຂົາເຈົ້າບໍ່ໄດ້ສໍ້ໂກງ ບໍ່ໄດ້ລັກເລັກຂະໂມຍນ້ອຍມາ ດ້ວຍໃຈ ດ້ວຍສັດທາເຂົາເຈົ້າ ມາຫວ່ານລົງໄປໃນນາ ໂອ້ຍ ມັນກໍງາມແລ້ວໄປເຂົ້າ ເຫັນບໍ່? ນັ້ນແຫຼະ ນັ້ນແຫຼະ ຄືເຮັດແບບທານແບບວິທີໃດ ກໍຄືໃຫ້ເປັນສົງນີ້ແຫຼະ ບໍ່ໄດ້ຈຳເພາະໂປຍຫວ່ານລົງໃນສົງ ເພາະວ່າສາສະໜາຊິຢູ່ໄດ້ ບໍ່ແມ່ນນຳພະອົງດຽວ ກໍຕ້ອງອາໄສມວນໝູ່ພິກສຸສົງ ນີ້ສືບທອດພະທຳວິໄນ. ທີນີ້ ທານນີ້ຍັງແບ່ງເປັນສາມລະດັບຂັ້ນເດ້ ຟັງດີໆ ສາມລະດັບຂັ້ນທານນະ ໜຶ່ງ ທານຂັ້ນຕ່ຳ ເພິ່ນເອີ້ນອາມິດສະທານ. ອາມິດຄືຫຍັງລະ? ຖ້າເວົ້າພາສາບ້ານເຮົາ ອາມິດກໍແປວ່າເຫຍື່ອ. ຄັນສັດກິນເອີ້ນວ່າເຫຍື່ອເນາະ. ເຫັນບໍ່ ເຮົາຊິໄປເກືອປາ ເອົາອາຫານໃຫ້ໝາ ເອົາເຫຍື່ອ ແມ່ນແຕ່ວ່າ ຄົນກິນໄດ້ເອີ້ນວ່າອາຫານ ສັດກິນເອີ້ນວ່າເຫຍື່ອ ຄົນກິນເອີ້ນວ່າຜັກ ສັດກິນເອີ້ນວ່າຫຍ້າ ຊະໄດ້ບາດນີ້ເນາະ ແມ່ນບໍ່? ຄົນມັນຢາກເຂົ້າຂ້າງໂຕມັນເອງ ຄົນຫັ້ນນະ. ບັດສັດກິນເພິ່ນວ່າຂີ້ ເພິ່ນວ່າ ບັດເພິ່ນກິນເພິ່ນວ່າເພຍ ແທ້ກໍຂີ້ອ່ອນມັນຫັ້ນແຫຼະ. ພວກເຈົ້າຫາກເວົ້າໃຫ້ດູດີຊື່ໆ ແມ່ນບໍ່? ຂີ້ງົວຫັ້ນເດ້ ໃນໄສ້ມັນຫັ້ນນະ ເພິ່ນມາຮີດກິນເພຍ ເພິ່ນວ່າແທ້ຂີ້ອ່ອນມັນນະ. ຂ້ອຍບໍ່ກິນໄດ໋ ຂ້ອຍຊຸມໝູ່ນີ້ເໝັນ. ເຂົາເຈົ້າເອົາໄປໃສ່ນ້ຳຕູ້ ໂອ້ຍ ເອົານີ້ເດ້ ຂ້ອຍວ່າຂີ້ອ່ອນມັນນີ້ເພຍເດ້ອາຈານ. ບໍ່ແມ່ນດອກ ຂີ້ມັນຄັກໆ ແຫຼະ ກໍເລີຍວ່າຂີ້ອ່ອນມັນ. ເພິ່ນວ່າເພຍຂອງເພິ່ນຫັ້ນນະ ບັດສັດເພິ່ນວ່າຫຍ້າໂລດ ບັດຂອງເພິ່ນເພິ່ນວ່າຜັກ. ເອີ ມັນເຂົ້າຂ້າງຕົວເອງຄົນເນາະ. ທານຂັ້ນຕ່ຳເພິ່ນເອີ້ນອາມິດສະທານ. ວັດຖຸສິ່ງຂອງຕ່າງໆ ຈັບຕ້ອງບາຍໄດ້ໃຫ້ກັນ ອັນນີ້ເພິ່ນເອີ້ນອາມິດ ເຂົ້າໃຈບໍ່? ທານຂັ້ນຕ່ຳເດ້ນີ້. ເຮົາທານຂັ້ນຕ່ຳຂັ້ນອາມິດນີ້ນະ ໃຫ້ທານຫຼາຍໆ ກໍຍັງສ່ຽງ ຍັງຊິຕົກນະລົກໄດ້ຢູ່. ເພາະຫຍັງ? ຈິດໃຈເຈົ້າຍັງຕ່ຳຢູ່ເດ້ແມ່ໃຫຍ່. ເອົາ ເຈົ້າຍັງຂີ້ຕົວະເປັນຢູ່ເດ້ ໃຫ້ທານຫັ້ນເນາະ ແມ່ນບໍ່? ເຈົ້າຍັງຊິໂລບຢູ່ເດ້ຫັ້ນເນາະ ຍັງຊິໂກງຢູ່ແມ່ນບໍ່? ຍັງຊິຄຽດໃຫ້ຄົນອື່ນເປັນຢູ່ແມ່ນບໍ່? ນັ້ນແຫຼະ ມັນຍັງຕ່ຳຢູ່ ຈິດໃຈນັ້ນຍັງສ່ຽງຕໍ່ນະລົກຢູ່. ຍັງໂກດ ຍັງໂລບ ຍັງຫຼົງຢູ່ ແມ່ນແຕ່ວ່າ ມັນກໍດີຢູ່ ແຕ່ວ່າມັນກໍຍັງຕ່ຳຢູ່ຫັ້ນນະ. ອັນນີ້ຄືອາມິດ. ສອງ ອະໄພຍະທານ ນີ້ສູງຂຶ້ນມາໄດ໋ບາດນີ້ ບຸນນະສູງກວ່າໃຫ້ອັນອາມິດອີກ ໃຫ້ອະໄພຫັ້ນນະ. ເວລາເຂົາເວົ້າໃຫ້ກໍບໍ່ຄຽດບໍ່ໂກດຈັ່ງຊີ້ນະ ໂອ້ຍ ໃຫ້ອະໄພເທີະຫັ້ນນະ ອະໄພເຂົາເທີະ ອະໂຫສິກຳເຂົາເທີະ ອະເວໂລໂຫມິ ບໍ່ມີເວນບໍ່ມີໄພເດີ. ເວລາເຮົາຄຽດເຮົາໂກດ ທຸກຄືຊິຕາຍໃນໃຈນະເນາະ ຮ້ອນຫຸ້ມໆເດ້ ແມ່ນບໍ່? ແມ່ນ ຄືທຸກ ຄືຄຽດຊະ ຢ່າຄຽດເດີບາດນີ້ເດີ ຖົມຖິ້ມໂລດ ໂລດ. ບໍ່ຄຽດດອກ ໃຫ້ອະໄພເດີ ຢ່າຄຽດເດີບາດນີ້ເດີ ມັນທຸກເດ້. ນັ້ນແຫຼະ ສາທຸ ວ່າຊີ້ ຢ່າໄປຄຽດເທີະ ມັນທຸກ ທຸກເດ້. ບໍ່ ບັດລູກເວົ້າໜ້ອຍດຽວໜຶ່ງກໍຫາຍລູກ ຢ່າໄດ໋ແມ່ໃຫຍ່ ມັນທຸກ ວ່າຊີ້ເດີ. ຮ້າຍຄືໂງ່ ໂມໂຫກໍຄືບ້າເນາະ ບໍ່ຮ້າຍບໍ່ໂງ່ ບໍ່ໂມໂຫກໍບໍ່ບ້າເນາະ. ເພາະນັ້ນ ໂອ້ຍ ຢ່າໄປຮ້າຍ. ລາງຄົນຮ້າຍເກັ່ງ ເກັ່ງກຽດ ເກັ່ງໂກດ ເກັ່ງໄດ໋ຫັ້ນນະ ນະລົກຕາມມາເພິ່ນໄດ໋ຫັ້ນ ເພິ່ນນຳຫູຕາໄປຕົກນະລົກໂລດໄດ໋ຫັ້ນ ຜູ້ໂກດໆຫັ້ນ ເຂົ້າໃຈບໍ່? ນະລົກຖາມຫາໂລດຫັ້ນນະ ຕົກນະລົກເພິ່ນແຮ່ງຕົກນານເດ້ ພວກໂກດເກັ່ງໆ ຕົກນະລົກນານໄດ໋. ເປັນຫຍັງຈັ່ງວ່ານານ? ນະລົກຫັ້ນນະ ຖ້າຕົກລົງໄປຫັ້ນ ມັນຊິຖືກທໍລະມານຢ່າງດຽວ. ຖ້າທໍລະມານແລ້ວໂກດຕື່ມ ເພີ່ມອາຍຸໄປອີກ ເຂົ້າໃຈບໍ່? ທໍລະມານແລ້ວຕ້ອງຍອມ ຈິດໃຈຕ້ອງອ່ອນ ຕ້ອງເປັນກຸສົນ ມັນຊິຈຸຕິເລີຍ ຈັ່ງຊິເກີດເປັນເທບຕາມກຳລັງບຸນ. ຖ້າໂກດຕື່ມກະຢູ່ຍາວນານແຫຼະ ເຂົ້າໃຈບໍ່? ນັ້ນແຫຼະ ເຫັນບໍ່? ຄົນທີ່ໂກດມັນຈັ່ງມີໜ້າຕາຜິວພັນທີ່ຢາກເສົ້າໝອງເດ້. ຄົນທີ່ໂກດເກັ່ງໆ ໂກດເກັ່ງແລ້ວຢາກດຳແດ່ເຂົາໂລດໃດ໋. ແຕ່ວ່າຄົນຈິດໃຈດີງາມຫັ້ນ ເຂົາຊິຜິວຊິໃສ ເຂົ້າໃຈບໍ່? ຖ້າຄວາມໂກດມັນຊິຕັ້ງຢູ່ບໍ່ໄດ້ນານ ເຂົ້າໃຈບໍ່? ຮະ? ຄຽດໃຫ້ຕົວເອງ ຊິຄຽດໃຫ້ຫົວມັນນັ້ນແຫຼະ ຕົວເອງກໍໄດ້. ກໍບໍ່ເປັນ ກໍໄຄຢູ່ ຄຽດໃຫ້ຕົວເອງ ກໍໄຄກວ່າຄຽດໃຫ້ຜູ້ອື່ນ ເຂົ້າໃຈບໍ່? ແຕ່ມັນກໍທຸກໄດ໋ລະ ແມ່ນແຕ່ວ່າ ຄັນຄຽດໃຫ້ຕົວເອງແລ້ວກໍບໍ່ທຳເຮີ້ຍ. ສົມມຸດວ່າຕົວເອງເປັນຄົນແນວໃດ ມັນບໍ່ດີ ແຕ່ວ່າຄຽດໃຫ້ຫົວມັນເບິ່ງຈັ່ງຊີ້ນະ ກໍບໍ່ທຳ. ເບິ່ງມັນຄືສະແຕັກຫຼາຍ ແຕ່ກູຊິບໍ່ໃຫ້ມັນກິນ ເບິ່ງຈັ່ງຊີ້ນະ. ເບິ່ງມັນຄືໂລບ ແຕ່ກູຊິບໍ່ເອົາ ຈັ່ງຊີ້ນະ. ເຮັດ ນີ້ຄືບາບມັນ ເຂົ້າໃຈບໍ່? ເຫັນບໍ່? ມັນຢາກໄດ້ຂອງອີ່ຫຍັງນີ້ ສັ່ນເຂົາໂລດ ແມ່ນແຕ່ວ່າ ເຫັນບໍ່? ຫັ້ນແຫຼະ ມັນຂວາງເດ້ ເຮົານີ້ກໍໄດ້ເນາະ ແມ່ນບໍ່? ນີ້ເຊົາຄຽດໃຫ້ເດີ ຄຽດໃຫ້ຕົວເອງໄຄຢູ່ ໄຄກວ່າຄຽດໃຫ້ຄົນອື່ນ ແຕ່ມັນກໍທຸກຄືເກົ່າ ຖ້າຄຽດຫັ້ນນະ ເຂົ້າໃຈບໍ່? ນີ້ບຸນສູງຂຶ້ນມາໂດຍການໃຫ້ອະໄພ ສູງຂຶ້ນມາກວ່າຫັ້ນອີກເດ້. ສັບພະທານັງ ທຳມະທານັງ ຊະນະຕິ ຄືໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ຖ້າເຮົາມີທຳມະນະ ຈິດເຮົາຊິບໍ່ຕາຍ ຖ້າມີທຳມະນະ. ຍາທ່ານສາລີບຸດໄປບິນທະບາດ ພວກຂີ້ເຫຼົ້າຄຸຍກັນໂຈເຈໂຈເຈຢູ່. ໝໍໜຶ່ງພັດມັນສ່ວງເຫຼົ້າເນາະ ຢ່າເວົ້າດັງ ຢ່າປາກ ຢ່າປາກ. ພະອະລະຫັນມາແລ້ວວ່າຊັ້ນ. ເພິ່ນບໍ່ໄດ້ມັກໄດ້ຂີ້ເຫຼົ້າຄືພວກເຮົານີ້. ໝໍໜຶ່ງເພິ່ນເມົາແຮງ ເອີ ອະລະຫັນອະລະຫອຍມາແຕ່ໃສ ກູຊິບາຍມັນເບິ່ງ ເພິ່ນວ່າ ໄມ້ຄ້ອນຟາດເລີຍ ຟາດກາງຫຼັງພະສາລີບຸດ. ນາທ່ານສາລີບຸດຮອດບໍ່ຫຼຽວຫຼັງມາເບິ່ງ ຫາ ເປັນຈັ່ງໃດ ຄືບໍ່ຄຽດ? ເຈັບຢູ່ບໍ່? ເຈັບ ແຕ່ບໍ່ໄດ້ເຂົ້າຮອດໃຈເພິ່ນເດ້. ຕີແຕ່ກາຍນີ້ ບໍ່ເຂົ້າເຖິງຈິດເພິ່ນຊ້ຳ. ເພິ່ນກໍຍ່າງເສີຍຢູ່ ແຕ່ວ່າໝໍຜູ້ອັນຂີ້ເຫຼົ້າຫັ້ນແທ້ຕາຍໄປ ຫົວຊິແຕກເປັນເຈັດສ່ຽງພຸ້ນ ຈົນໄດ້ຍອມໄປຂໍຂະມາເພິ່ນ ແລ້ວໄປຮັບບາດເພິ່ນ. ເພິ່ນກໍໃຫ້ອະໄພ ເອົ້າ ເປັນສຸກ ເປັນສຸກເຖີດ ບໍ່ມີເວນມີໄພ ເດ້. ອຸ້ມບາດ ຄົນອື່ນເດືອດຮ້ອນແທນເລີຍບາດນີ້ ຖືໄມ້ຄ້ອນຊິໄປຕີຫົວບັກຂີ້ເມົາຫັ້ນ ໃຫ້ພະຍາທ່ານສາລີບຸດຮັບບາດ ເພາະບາດຂີ້ດິນເດ້. ຄັນແມ່ນບາດອັນສະແຕນເລດ ຄ້ອນເຂົາຕອກຫົວໝໍແລ້ວ ມັນບາດຂີ້ດິນເດ້ ຕີບັກນັ້ນພັດບາດພັດຊິຕົກແຕກບາດນີ້ ກໍເລີຍໃຫ້ຍາທ່ານສາລີບຸດຮັບບາດຄືນ. ຊິເຮັດຫຍັງ? ຊິຕີຫົວມັນ ເອົາ ຊິຕີລາວເຮັດຫຍັງ? ວ່າລາວຕີພະຄຸນເຈົ້າ ເອົາ ລາວຕີກໍຕີຂ້ອຍ ລາວຂໍຂະມາແລ້ວເດ້ ແລ້ວບໍ່ຖືກຊ້ຳ. ເຮົາບໍ່ທັນໄດ້ຕີຊ້ຳ ເຂົາຫຼຽວເບິ່ງຊື່ ມຶງຫຼຽວເບິ່ງກູບໍ ເພິ່ນວ່າ ແມ່ນບໍ່? ເຂົາຊິມຊື່ໆ ມັນເວົ້າໃຫ້ໄປ ຖືກແລ້ວ. ນັ້ນແຫຼະ ຄືບໍ່ມີທຳ. ຖ້າເຂົ້າເຖິງທຳ ຈິດໃຈມັນບໍ່ຕາຍເດ້. ພວກເຮົານີ້ຕາຍຢູ່ຕະຫຼອດ ນັ່ງຢູ່ນີ້ກໍຕາຍນີ້. ໂອ້ຍ ເທດດົນແທ້ ກູຢາກເມືອແລ້ວ ຕາຍແລ້ວບາດນີ້ ຕາຍແລ້ວເດ້. ຄວາມຢາກຟັງຕາຍແລ້ວ ຢາກເມືອແລ້ວບາດນີ້ ເຫັນບໍ່? ບາງເທື່ອກໍຄິດດີ ດີໃຈ ຄວາມເສຍໃຈກໍຕາຍໄປ. ບາງເທື່ອກໍເສຍໃຈ ພໍອັນ ຄວາມດີໃຈກໍຕາຍໄປ ຈັ່ງຊີ້ນະ. ບາງເທື່ອກໍໂລບເນາະ ຄວາມເສຍສະຫຼະກໍຕາຍໄປ ຈັ່ງຊີ້. ມັນຕາຍ ເພາະວ່າເຮົາຢູ່ໃນປັດຈຸບັນບໍ່ໄດ້. ຈິດຂອງເຮົານະ ມັນລິ້ງໄປຫາອະດີດ ໄປຫາອະນາຄົດ ມັນຄິດວ່ອນຢູ່ຫັ້ນນະ. ນີ້ຄືຈິດມັນຕາຍ. ພໍເຂົາຍ້ອງພັດດີໃຈ ຄວາມເສຍໃຈພັດຕາຍ. ພໍເຂົາຕິພັດຄຽດ ພັດທຸກ ຄວາມດີໃຈພັດຕາຍອີກແລ້ວ. ຢູ່ຫັ້ນນະ ປິ່ນໄປປິ່ນມາຢູ່ຫັ້ນນະ ມື້ໜຶ່ງເທົ່າໃດເທື່ອ ສາມມື້ດີ ສີ່ມື້ໄຂ້. ນັ້ນແຫຼະ ຄືເຮົາບໍ່ມີທຳ. ຖ້າເຮົາເຂົ້າໃຈທຳມະ ຈິດໃຈເຮົາບໍ່ຕາຍ. ເຂົ້າໃຈ? ນີ້ນິທານ ທານຍັງແບ່ງເປັນສາມລະດັບເລີຍ ເຫັນບໍ່? ທານນາໄມ ເຮົາຊິໄດ້ເສຍເງິນຢ່າງດຽວນີ້ນະ ອາມິສທານນີ້ ອັນເລື່ອງບຸນຫັ້ນນະ ຟັງຄັກໆເດີ. ແຕ່ພວກເຮົາພັດທຸກແຮງອີ່ຫຼີ ຄັນວ່າຊິເຮັດບຸນ ເພາະວ່າບໍ່ເຂົ້າໃຈບຸນຫັ້ນແຫຼະເນາະ. ຄິດວ່າ ໂອ້ຍ ບໍ່ມີເງິນ ມັນທຸກມັນຍາກ ເຂົາອ້າງທຸກໂລດ ຄັນຊິເຮັດບຸນ ເພິ່ນວ່າ. ເພິ່ນວ່າ ໄປຈຳສິນນຳຂ້ອຍ ບໍ່ ເພິ່ນວ່າ ບໍ່ໄດ້ເສຍເງິນເດ້ ຈຳສິນຫັ້ນ ແມ່ນແຕ່ວ່າ ເຫັນບໍ່? ພັດບໍ່ເອົາໄດ໋ບາດນີ້ ທັງໆທີ່ມັນໄດ້ບຸນສູງຂຶ້ນໄປກວ່າໃຫ້ທານ ເພາະວ່າເຮົາບໍ່ເຂົ້າໃຈນັ້ນເອງ. ເອົາ ທານນາໄມບຸນສຳເລັດໂດຍການໃຫ້ປັນສິ່ງຂອງຂອງຕົນແກ່ຜູ້ອື່ນ ຢ່າງນີ້ຊິໄດ້ເສຍເງິນ. ຕໍ່ມາອີກ